ສະໜັບສະໜູນໂດຍ ສະຖາບັນການເງິນຈຸລະພາກເອກພັດທະນາ EMI. ສະບາຍດີທ່ານຜູ້ຊົມ, ຂໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ລາຍການສູ້ເພື່ອນ້ອງ, ເຊິ່ງວ່າມື້ນີ້ວົງຮັບໜ້າທີ່ດຳເນີນລາຍການເຊັ່ນເກົ່າເຊັ່ນເຄີຍເປັນປະຈຳນັ້ນແຫຼະເນາະ. ແລະ ມື້ນີ້ອາດຈະເປັນເທບພິເສດ ເພາະວ່າພວກເຮົາບໍ່ໄດ້ພາທຸກທ່ານໄປສຳຜັດກັບໂຮງຮຽນ, ບໍ່ໄດ້ໄປນັ່ງຮຽນໜັງສື, ບໍ່ໄດ້ໄປຫານ້ອງໆນັກຮຽນ, ແຕ່ວ່າຫຼາຍທ່ານອາດຈະສົງໄສວ່າມານັ່ງຫຍັງຢູ່ຕູບນ້ອຍໆແນວນີ້ ທ່າມກາງບັນຍາກາດທຳມະຊາດສົດຊື່ນ ທົ່ງໄຮ່ທົ່ງນາແນວນີ້. ນັ້ນກໍເພາະວ່າພວກເຮົາມາຕິດຕາມສະມາຊິກ ເຊິ່ງເປັນນ້ອງໆນັກຮຽນທີ່ມີຄວາມຮູ້ຄວາມສາມາດ ແລະ ເປັນນັກຮຽນດີນັກຮຽນເດັ່ນນັ້ນເອງ. ສະມາຊິກຂອງພວກເຮົາໃນມື້ນີ້ຈະເປັນນ້ອງທີ່ວ່າຕັ້ງໃຈຮ່ຳຮຽນ, ແຕ່ວ່າໄລຍະນີ້ເພິ່ນເອີ້ນວ່າເປັນໄລຍະຂອງການພັກໂຮງຮຽນ, ເຊິ່ງເອີ້ນວ່າຊັມເມີ, ປິດຊັມເມີ, ປິດເທີມນັ້ນເອງເນາະ. ແຕ່ວ່າເພິ່ນເຮັດຈັ່ງໃດ? ຢູ່ຈັ່ງໃດ? ປູກມະເຂືອ? ບໍ່ແມ່ນ. ລ້ຽງແບ້? ກະຍັງບໍ່ແມ່ນ. ປູກຕົ້ນໝາກເຜັດກະຍັງບໍ່ແມ່ນເນາະ. ແລ້ວເພິ່ນຫາເງິນ ຫຼືວ່າຊ່ວຍພໍ່ແມ່ແນວໃດໃນການເກັບສະສົມ? ສູ້ເພື່ອນ້ອງ. ແຕ່ເລື່ອງການປະກອບເອກະສານນີ້ກໍບໍ່ຫຍຸ້ງຍາກ, ເພິ່ນກໍມາແນະນຳ, ເພິ່ນກໍມາຕິດຕາມ. ເພິ່ນກໍໃຫ້ຄຳແນະນຳ, ໃຫ້ກຳລັງໃຈເຮົາ. ກະແມ່ກໍພູມໃຈຍ້ອນເພິ່ນບໍລິການດີນຳລູກຄ້ານີ້ແຫຼະ. ໂອ້ ເພິ່ນກໍເຮັດໃຫ້ສະບາຍຫຼາຍຢ່າງ, ກໍສະດວກ ແບບວ່າກໍບໍ່ມີຫຍັງຍາກ. ກໍຍ້ອນເຮົາບໍ່ມີທຶນມາຄ້າມາຂາຍ, ເພິ່ນກໍບໍລິການດີເດ້, ຕ້ອງການເງິນໄວ ເພິ່ນກໍໄວໃຫ້ເຮົາຫັ້ນນະ, ເພິ່ນສະດວກສະບາຍເດ້. ເພິ່ນມາກະກິດຈະການເຮົາກໍກ້າວໜ້າໄປ, ມີເງິນທຶນໝູນວຽນຫຼາຍ, ປະທັບໃຈບ່ອນທີ່ວ່າບໍລິການວ່ອງໄວທັນໃຈ. ເພິ່ນກໍລົງມາແນະນຳໃຫ້ເຮົາ, ເພິ່ນສະດວກສະບາຍໃຫ້ເຮົາໄດ້ທຸກດ້ານ. ມີທຶນມາໝູນມາວຽນນີ້ແຫຼະ, ກໍສະດວກສະບາຍຂຶ້ນກວ່າເກົ່າ, ວ່ອງໄວທັນໃຈ. ເອກະສານນີ້ໄປຍື່ນເພິ່ນກໍເຊັນອະນຸມັດໃຫ້ເລີຍ. ພະນັກງານເພິ່ນມາບໍລິການເຮົາເຖິງບ້ານເລີຍ. ຂອບໃຈເພິ່ນທີ່ມອບໂອກາດນີ້ໃຫ້. ແດນສະຫວັນຊັ້ນດາວະດິງຕາມຈິນຕະນາການ, ຈຳປາຫອມຫວນສົດຊື່ນ, ນວນນາງເທບທັງສີ່ງົດງາມ, ນາງໜຶ່ງຊົມດວງດອກ ທັງເກັບກອບໃສ່ພາຂັນ. ຈຳປາອວຍພອນຈາກແດນເທບ ລົງສູ່ແດນມະນຸດ. ຈຳປາກາຍເປັນຄຳ ຫວ່ານໃຫ້ໃສແທ້ຄຸນຄ່າເຮືອງ. ຊຸດຄຳປະດັບດອກຈຳປາຄຳ ແມ່ນຄຸນຄ່າຄວາມງາມ ມົນອວຍພອນຈາກເທບທິດາ. ມີທີ່ຮ້ານຄຳພູວົງ ຕັ້ງຢູ່ຕະຫຼາດເຊົ້າ ມ.ຊັ້ນ 2 ສາຂາ 3 ຕະຫຼາດວັງທອງໃນພລາຊາ. ຮ້ານຄຳພູວົງ, ຄຳມີຄຸນນະພາບ, ບໍລິການທີ່ມາຈາກໃຈ. ນ້ອງຢາກໃຫ້ແມ່ນ້ອງກັບມາຄືເກົ່າ. ຈາກເລື່ອງລາວຊີວິດຈິງ. ນ້ອງກໍຕ້ອງໄດ້ຂາດໂຮງຮຽນໄປ, ທາງໂຮງຮຽນກໍຕຳໜິ ຂາດໂຮງຮຽນດຸ. ການຕໍ່ສູ້. ຄວາມກະຕັນຍູ. ສູ້ເພື່ອນ້ອງ. ສູ້ເພື່ອນ້ອງ. ລາຍການດີໆທີ່ພ້ອມສົ່ງເສີມເດັກນ້ອຍໝົດທຸກຄົນ. ພົບກັນໄດ້ໃນສະຖານີໂທລະພາບລາວຊ່ອງ 3 ທຸກເຊົ້າວັນເສົາ 8 ໂມງເຊົ້າຫາ 9 ໂມງ. ຜະລິດໂດຍພາບ ແລະ ສຽງມີໄຊໂປຣໂມຊັນ. ສົນໃຈຕິດຕໍ່ໂຄສະນາ 020-2247-1940. ສະໜັບສະໜູນໂດຍ ສະຖາບັນການເງິນຈຸລະພາກເອກພັດທະນາ EMI. ເພາະຊີວິດທຸລະກິດມັນຕ້ອງໄວ ແລ້ວຊິມານັ່ງຊື່ໆກັນເຮັດຫຍັງ? ໄປເຮັດວຽກ! ຂາຍ ໝົດ. ບໍ່ມີທຶນໝູນວຽນເຮັດຈັ່ງໃດ? ກູ້. ກູ້ບໍ່ໄດ້ເຮັດຈັ່ງໃດ? ຊີວິດເບິ່ງງ່າຍຂຶ້ນຫຼາຍແມ່ນບໍ່? ສະຖາບັນການເງິນຈຸລະພາກເອກພັດທະນາ EMI ຢືມງ່າຍໄດ້ໄວ ໂທເລີຍ ຫຼືຕິດຕໍ່ສາຂາໃກ້ບ້ານທ່ານ. ສູ້ເພື່ອນ້ອງ. ເອົາລະທ່ານຜູ້ຊົມ, ຕອນນີ້ວົງພາທຸກທ່ານມາຢືນຢູ່ໃກ້ໆກັບເຈົ້າຂອງສວນ, ເຈົ້າຂອງຟາມ, ເຊິ່ງເປັນເຈົ້າຂອງເຮືອນັ້ນເອງ. ເພິ່ນເປັນຜູ້ທີ່ເຮັດກ່ຽວກັບການກະສິກຳ, ສວນເປັດ, ສວນປາ, ສວນຟາມ ຫຍັງຕ່າງໆນີ້ແຫຼະເນາະ. ສະບາຍດີ. ເຈົ້າ ສະບາຍດີ. ກ່ອນອື່ນໝົດໃຫ້ແມ່ແນະນຳຕົວເອງກ່ອນເລີຍ. ເຈົ້າ ຂ້າພະເຈົ້າກໍຊື່ວາລີເນາະ, ຢູ່ເວີນຄຳ, ຢູ່ບ້ານເວີນຄຳ. ເຈົ້າ ບ້ານເວີນຄຳເນາະ. ແມ່ນແຫຼະ. ເວີນຄຳນີ້ຂຶ້ນກັບເມືອງໃດແມ່? ຂຶ້ນກັບເມືອງໄຊທານີ. ໂອ້ ແຂວງນະຄອນຫຼວງເຮົານີ້ແຫຼະ. ເຈົ້າ ຖືວ່າກໍບໍ່ຫ່າງໄກຈາກຕົວເມືອງປານໃດເນາະ. ເຈົ້າ ພໍໄປພໍມາ. ຈຸດເລີ່ມຕົ້ນຂອງການເຮັດການກະສິກຳນີ້ ແມ່ເຮັດມາໄດ້ຈັກປີລະ? ໂອ້ ຫຼາຍປີເຕີບແລ້ວເດ້ 7-8 ປີແລ້ວນະ. ປະມານ 8 ປີໄດ້. ເຈົ້າ. ໂອ້ 8 ປີ. ຖືວ່າປະສົບການນີ້ບໍ່ທຳມະດາ ບໍ່ທຳມະດາ ທ່ານຜູ້ຊົມເນາະ. ຖືວ່າປະສົບການ 8 ປີເນາະ. ແລ້ວ ເຈົ້າ ຈຸດເລີ່ມຕົ້ນເຮັດທຳອິດເຮັດຫຍັງກ່ອນແມ່? ປູກເຂົ້ານີ້ແຫຼະ. ປູກເຂົ້າ. ດັ້ງເດີມລະແມ່ນປູກເຂົ້າ. ທຳອິດນີ້ ເຈົ້າ ປູກເຂົ້າ. ມີເຂົ້າຫຍັງແດ່? ເຂົ້າເຈົ້າ ເຂົ້າໜຽວເຮົານີ້ແຫຼະ ເຂົ້າບ້ານເຮົານີ້ແຫຼະ. ມີທັງ ເຂົ້ານາປີ. ອໍ ມີເຂົ້ານາປີ. ເຈົ້າ. ນາແຊງໄດ້ເຮັດບໍ່? ເຮັດແຫຼະເນາະ ນາແຊງພ້ອມ. ອໍ ທັງນາປີ ທັງນາແຊງ ສະແດງວ່າ ເຈົ້າ ປີໜຶ່ງເກັບຜົນຜະລິດສອງເທື່ອ. ເຈົ້າ ສອງເທື່ອ. ນາແຊງ ນາປີ ນາປີເອົາໄວ້ກິນ ນາແຊງເອົາໄວ້ຂາຍ ແມ່ນບໍ່? ຂາຍເບິດ. ຂາຍເບິດ. ໂອ້ຍ ສະແດງວ່າເຂົ້ານີ້ຈະຕ້ອງຫຼາຍ. ປູກຫຼາຍບໍ່ເຂົ້ານີ້? ຫຼາຍນະ 3 ເຮັກຕາ. 3 ເຮັກຕາກວ່າ. ເຈົ້າ. ໂອ້ ຜົນຜະລິດໄດ້ຫຼາຍປານໃດ? ລາງປີກະ ປີໃດມັນງາມ ປີໃດມັນສົມບູນກະໄດ້ 100 ປາຍ. 100 ປາຍກວ່າເປົາ. ແມ່ນລະ. ເປົາເຂົ້າເປືອກຕິ? ເຂົ້າເປືອກ ບໍ່ແມ່ນເຂົ້າສານ. ເປົາເຂົ້າເປືອກ ກໍສະແດງວ່າຫຼາຍໂຕນເຕີບເນາະ. ເຈົ້າ. ຖືວ່າພໍບໍ່ສຳລັບການລ້ຽງຄອບຄົວ? ໂອ້ ເຫຼືອແຫຼະເນາະ. ເຫຼືອ ໄປຂາຍພ້ອມ. ອໍ ເດ້ ທ່ານຜູ້ຊົມເຫັນບໍ່? ເພິ່ນບອກວ່າອາຊີບທຳອິດນີ້ກໍຄືປູກເຂົ້າ. ເຈົ້າ. ເຂົ້າເຈົ້າ ແລະ ເຂົ້າໜຽວ ປູກສອງລະດູ ກໍຄືນາແຊງ ແລະ ນາປີ ຍັງສາມາດຂາຍເຂົ້າໄດ້ລ້ຽງກຸ້ມຄອບຄົວ ແມ່ນບໍ່? ຫຼັງຈາກນັ້ນແມ່ເຮັດອາຊີບຫຍັງຕໍ່? ລ້ຽງປາ. ອໍ ຍັງເປັນກະເສດກະສິກຳຢູ່ ສືບຕໍ່ລ້ຽງປາ ລ້ຽງປາເນາະ. ປາຫຍັງແດ່ທີ່ວ່າລ້ຽງ? ລ້ຽງປາດຸກ ແລ້ວກະປາ ປາດຸກ ປານິນ ປານິນ ປາປາກ ປາປາກ ປາປາກເປັນ ຕົວເປັນໆຍັງລອຍຢູ່ໃນນ້ຳ. ແມ່ນແຫຼະ ເນາະ. ແລ້ວການລ້ຽງນີ້ຍາກບໍ່? ການລ້ຽງ ການບົວລະບັດ ກະບໍ່ຍາກ ກະທຳມະດາ ເຮົາໃຫ້ອາຫານ ໃຫ້ ເຈົ້າ ຢາບຳລຸງ ກະບໍ່ແມ່ນຢາແນວອື່ນດອກ ຢາບຳລຸງທຳມະດາ. ຄັນປາເຮົາປົກກະຕິມັນ ສ່ວນມາກເຮົາບໍ່ໄດ້ຄ່ອຍໃສ່ຢາດອກ ເພາະວ່າມັນ ເຈົ້າ ເຮົາເປັນໜອງສາທຳມະຊາດນະ. ໂດຍ ໂອ້ ກໍຄືວ່າລ້ຽງແບບທຳມະຊາດ ແລະ ວິທະຍາສາດປະສົມປະສານກັນ. ແມ່ນແຫຼະ. ວ່າຊັ້ນໆຊະເນາະ. ເຈົ້າ. ແລ້ວການຈຳໜ່າຍເດ ປາດຸກນີ້ໃຊ້ເວລາດົນບໍ່ ສ່ວນຊິໄດ້ອອກຂາຍຈຳໜ່າຍ? 2 ເດືອນປາຍ ປະມານ 3 ເດືອນ. ຄັນວ່າເຮົາຢາກໃຫ້ມັນເຕັມທີ່ລະປະມານ 3 ເດືອນ. 3 ເດືອນ ຖືວ່າ ເຈົ້າ ເຕັມທີ່ນີ້ແມ່ນສາມາດຈຳໜ່າຍໄດ້ເນາະ ຂາຍປາດຸກ. ແມ່ນແຫຼະ. ປານິນເດ? ປານິນນີ້ເຮົາບໍ່ຄ່ອຍຊິໄດ້ຂາຍ ເພາະວ່າລ້ຽງອາຫານ ລ້ຽງຄອບຄົວວ່າຊັ້ນຊະ. ໂອ້ ທ່ານຜູ້ຊົມ ສະແດງວ່າປານິນນີ້ເພິ່ນຈະບໍ່ຂາຍ? ບໍ່ ປານິນປາປາກນີ້ແມ່ນບໍ່ໄດ້ຂາຍ. ສອງຢ່າງກໍຄືປານິນ ແລະ ປາປາກນີ້ຈະບໍ່ໄດ້ຂາຍ. ແມ່ນແຫຼະ ລ້ຽງເອົາໄວ້ປຸງແຕ່ງອາຫານ ຫຼືວ່າລ້ຽງຄອບຄົວເຮົາ. ເຈົ້າ. ລ້ຽງຄອບຄົວເຮົາ. ສະແດງວ່າມັກກິນປານິນກັບປາປາກ ປາດຸກບໍ່ມັກ. ບໍ່ແມ່ນຈັ່ງຊັ້ນເນາະ. ແລ້ວການຈຳໜ່າຍປາດຸກນີ້ສ້າງລາຍຮັບເພີ່ມຂຶ້ນຈາກການຂາຍເຂົ້າຕື່ມບໍ່ ຫຼືວ່າເປັນຈັ່ງໃດ? ເພີ່ມຢູ່. ເພີ່ມຂຶ້ນມາເນາະ. ເຈົ້າ. ເຮົາມີໜອງ ເຮົາມີ ເຈົ້າ ສອງໜອງເດ້. ບັດນີ້ລ້ຽງ ເຮົາກໍລ້ຽງລຸດລື່ນກັນ. ເທື່ອນີ້ເຮົາເອົາໜອງໜຶ່ງອອກ. ເຈົ້າ. ໂຕນັ້ນເບິດແລ້ວ ເຮົາມາເອົາໜອງນີ້ອອກຫັ້ນນະ. ມັນກໍໄລ່ເລ່ຍກັນໄປ ສະຫຼັບສັບປ່ຽນລະຫວ່າງສອງໜອງ. ແມ່ນແຫຼະ. ໜອງນີ້ຂາຍອອກ ແມ່ນແຫຼະ ໜອງນັ້ນເອົາປາເຂົ້າ. ແມ່ນແຫຼະ. ໜອງນີ້ຂາຍອອກ ໜອງນີ້ເອົາປາເຂົ້າ. ແມ່ນແຫຼະ. ສັບໄປສັບມາ. ເຈົ້າ. ບໍ່ຮູ້ວ່າໜອງໃດເອົາປາເຂົ້າປາອອກ. ບໍ່ແມ່ນເນາະ. ແລ້ວຫຼັງຈາກ ບໍ່ ອັນການ ບໍ່ວ່າຈະເປັນປູກເຂົ້າເນາະ. ທັງນາແຊງນາປີ ເຂົ້າເຈົ້າເຂົ້າໜຽວແລ້ວ ປາກະລ້ຽງແລ້ວ. ເຈົ້າ. ຄິດຈັ່ງໃດ ຫຼືວ່າມີແນວຄວາມຄິດແນວໃດຈຶ່ງຫັນມາລ້ຽງເປັດ? ອັນໝູ່ຄູ່ນີ້ແຫຼະ ໄດ້ຍິນໝູ່ເວົ້າວ່າ ເຈົ້າ ໂອ້ ລ້ຽງເປັດນີ້ໄດ້ດີໃດ໋ວ່າຊັ້ນ ກໍເລີຍຫັນມາລ້ຽງ ມາທົດລອງເບິ່ງຊື່ໆ. ເຈົ້າ ລ້ຽງມາໄດ້ດົນປານໃດລະແມ່? 2 ເດືອນປາຍນີ້ແຫຼະ. ອໍ ເລີ່ມຈຳໜ່າຍແລ້ວ. ອໍ ຖືວ່າບໍ່ໄດ້ດົນໄດ໋ນີ້ເນາະ ຫາກະລິເລີ່ມແມ່ນບໍ່? ແມ່ນແຫຼະ. ມີພົບຂໍ້ຫຍຸ້ງຍາກຫຍັງຫຼາຍຢ່າງບໍ່ ເນື່ອງຈາກເຮົາບໍ່ທັນມີປະສົບການນີ້? ກະບໍ່ປານໃດ ເຮົາຮູ້ອັນຂໍ້ທີ່ວ່າປະຕິບັດຫັ້ນນະ ຂໍ້ມູນເນາະ ຂໍ້ມູນນຳໝູ່ທີ່ເຄີຍມາ ອັນນັ້ນເຮົາກໍມາປະຕິບັດນຳເຂົາເວົ້າ ເຂົາອະທິບາຍແບບນັ້ນແບບນັ້ນ ເຮັດຈັ່ງຊັ້ນເດີ ເຮົາກະປະຕິບັດໄປຕາມ ກະບໍ່ຄ່ອຍປານໃດ ບໍ່ຍາກປານໃດ. ເຈົ້າ ດີນະທ່ານຜູ້ຊົມ ຄັນໝູ່ເພິ່ນຕົວະກະສະແດງວ່າໝູ່ກະຕົວະມາຕໍ່ແລ້ວນີ້ເນາະ. ແມ່ນແຫຼະ. ແລ້ວເປັດທີ່ວ່າເອົາມາລົງນີ້ເປັນເປັດປະເພດແນວໃດແມ່? ເປັດເກີງນີ້ແຫຼະ ເປັດບ້ານເຮົານີ້ນະ. ອໍ ເປັດພັນພື້ນບ້ານເນາະ. ແມ່ນແຫຼະ. ບໍ່ໄດ້ໃຊ້ພັນຕ່າງປະເທດແມ່ນຫຍັງເນາະ. ບໍ່ ພັນພື້ນບ້ານເນາະ. ແລ້ວການຈຳໜ່າຍນີ້ຍັງກະກຽມບໍ່ ຫຼືວ່າໄດ້ຈຳໜ່າຍໄປແລ້ວ? ກຳລັງກະກຽມ ແລ້ວກະສ່ວນໜຶ່ງກະຈຳໜ່າຍອອກນຳແດ່ແລ້ວ. ຖືວ່າຕອນນີ້ເພິ່ນກຳລັງກະກຽມໃນການຈະຈຳໜ່າຍຊຸດໃຫຍ່ເນາະ. ແມ່ນແຫຼະ. ແລ້ວສ່ວນວ່າຜູ້ໃດທີ່ມາຊື້ໃນຈຳນວນໜ້ອຍກະເລີ່ມຂາຍໄປແດ່ແລ້ວ. ເລີ່ມຂາຍໄປແລ້ວ. ແລ້ວໂຄງການອະນາຄົດຂ້າງໜ້າເດ ກ່ຽວກັບເປັດກັບກາບນີ້ ຊິເຮັດຈັ່ງໃດກັບມັນ? ຊິມີທິດທາງວ່າຊິຂະຫຍາຍພັນເພີ່ມບໍ່ ຫຼືວ່າຊິມີການປັບປຸງ ຫຼືວ່າເຮັດຈັ່ງໃດຕື່ມແມ່? ເຮົາກໍຕ້ອງມີແຫຼະເນາະ ເຮົາຂາຍ ເຮົາມາລ້ຽງຕອນນີ້ເນາະ ເຮົາກໍຕ້ອງຄັດໄວ້ ຊິເອົາໄວ້ເຮັດແມ່ພັນຈັກໂຕ. ແມ່ພັນ ອາທຳອິດເນາະ. ແມ່ນແຫຼະ ແມ່ພັນ ໂດຍ. ອັນຜູ້ນີ້ຊິເອົາປະມານ 30 ບໍ່? ເຈົ້າ. ແມ່ເອົາປະມານ 40 ຈັ່ງຊີ້ນະ. ສະແດງວ່າຕ້ອງເອົາໂຕແມ່ຫຼາຍກວ່າໂຕຜູ້. ແມ່ນແຫຼະ ເນາະ ໂຕແມ່ຫຼາຍກວ່າໂຕຜູ້. ຄັນເອົາໂຕຜູ້ຫຼາຍກວ່າໂຕແມ່ກໍຄື ຂາດທຶນ. ຂາດທຶນ. ໂອ້ ທ່ານຜູ້ຊົມ ມີຜູ້ຫຼາຍກໍບໍ່ດີໄດ໋ ເປັດນີ້ເນາະ ບໍ່ຄືມະນຸດ ບໍ່ຄືຄົນເຮົາໄດ໋ເນາະ ຊັ້ນເນາະ. ແລ້ວບັດນີ້ໄດ້ຍິນຂ່າວວ່າກົງກັນຂ້າມກັນເນາະ ບັດຂາຍ ໂຕຜູ້ຊ້ຳພັດໄດ້ນ້ຳໜັກດີກວ່າໂຕແມ່ແມ່ນບໍ່? ແມ່ນຢູ່. ໂຕຜູ້ໄດ້ດີກ່ອນ. ໂຕຜູ້ນີ້ສະເລ່ຍທີ່ແມ່ລ້ຽງມານ້ຳໜັກຈັກກິໂລ? ໂຕຜູ້ບໍ່? ເຈົ້າ. ຄັນມັນວ່າຊ່ວງ 2 ເດືອນນີ້ ເຮົາກໍໄດ້ຢູ່ 3 ໂລປາຍ ຫາ 4 ໂລ. ບັດນີ້ເຮົາ ໂດຍ 3 ເດືອນເຮົາຈັ່ງເອົາອອກນີ້ກໍ 4 ຫາ 5 ໂລພຸ້ນແຫຼະ. ໂອ້ ທ່ານຜູ້ຊົມ ເຊື່ອວ່າ 4 ເຖິງ 5 ກິໂລນີ້ກະສ້າງລາຍຮັບໄດ້ບໍ່ໜ້ອຍເດ້ເນາະ. ເຈົ້າ ໜຶ່ງໂຕນີ້ກະລາຄານີ້ກະເກືອບ 100,000 ກວ່າກີບແລ້ວ. ແມ່ນແຫຼະ. ແລ້ວບັດນີ້ 100 ໂຕ ໂອ້ ບໍ່ຢາກຄິດໄລ່ເວີຍ ຈຳນວນຫຼາຍເນາະ. ເມື່ອຍບໍ່ ເຈົ້າ ກັບການລົງລ້ຽງເປັດແຕ່ລະມື້ ເກືອເຊົ້າສວຍແລງແນວນີ້? ກະມັນຫຼາຍຄົນຊ່ວຍກັນ. ອ້າວ ນັ້ນກໍຄືນາງເອກຂອງພວກເຮົາ ລູກສາວແມ່ນບໍ່? ແມ່ນແຫຼະ ເນາະ ລູກສາວ ເຊິ່ງເປັນຕົວເດັດຕົວເດັ່ນທີ່ວ່າເພິ່ນມາຊ່ວຍ. ເພິ່ນພັກໂຮງຮຽນແລ້ວເພິ່ນມາຊ່ວຍນີ້ ເພິ່ນຊ່ວຍຫຍັງແດ່? ພັກໂຮງຮຽນ ເກືອເປັດເກືອໄກ່ໃຫ້. ເຈົ້າ ອັນທີໜຶ່ງ ອັນທີໜຶ່ງ ເກືອເປັດເກືອໄກ່ ແມ່ນແຫຼະ ເກືອເປັດເກືອໄກ່. ແລ້ວກະແມ່ກະບໍ່ຄ່ອຍເຮັດດອກ ເພາະວ່າແມ່ກະບໍ່ໄດ້ຄ່ອຍຢູ່ຫັ້ນນະ. ອໍ ມີແຕ່ລູກສາວສອງສາວຫັ້ນ. ແມ່ກະມີກິດຈະກຳເນາະ. ແມ່ນແຫຼະ. ສະຫຼຸບວ່າລູກນີ້ເກືອເປັດເກືອໄກ່ ແຕ່ວ່ານ້ຳບໍ່ໃຫ້ທ່ານຜູ້ຊົມເນາະ. ໂອ້ ບໍ່ແມ່ນເນາະ ໃຫ້ເນາະ ທັງນ້ຳທັງຢາວັກຊີນ ທັງນ້ຳທັງຢາ ສີດຢາບໍ່ ຢອດຢາ. ເວົ້າຫຍອກຊື່ໆແມ່ ເວົ້າຫຍອກ. ມີຫຼາຍຄົນບອກວ່າ ລູກໄປເກືອເປັດແດ່ ກໍເອົາເຂົ້າໄປເກືອເປັດ ເອົາອີ່ຫຍັງ ນ້ຳເດ້ຄືບໍ່ໃຫ້ກິນ ເອົ້າ ອີ່ແມ່ບໍ່ສັ່ງ ພັດວ່າຊັ້ນໄປເດ້ຫັ້ນນະ. ອັນນີ້ວົງກໍມາຄິດໃນໃຈ ລູກຜິດຫຼືແມ່ຜິດວະ? ສະຫຼຸບວ່າຜິດທັງສອງເນາະ. ແມ່ນແຫຼະ. ອັນນີ້ເປັນແບບ ໃຫ້ເບິດ ໃຫ້ເບິດ ຊາວບ້ານລົມກັນເນາະ ມ່ວນໆກັນ. ແລ້ວການບົວລະບັດນີ້ຍາກກວ່າການປູກເຂົ້າແນວໃດ? ກະໂຕນີ້ມັນໄດ້ເຮັດລຳໄລເດ້. ລຳໄລ ນີ້ ເຮົາເຊົ້າແລງຫັ້ນນະ ເຊົ້າແລງເຮົາກໍດຽວ ບັດນີ້ເຮົາປູກເຂົ້ານີ້ ເຮົາປູກໄວ້ແລ້ວ ແລ້ວເຮົາກໍຢູ່ສະບາຍ. ເຈົ້າຢາກຕາກແດດ ເຈົ້າກໍຕາກແມ່ນບໍ່? ຖ້າກ່ຽວຮອດຍາມກ່ຽວ ເຮົາຈັ່ງໄປກ່ຽວເອົາໂລດນະ. ແມ່ນແຫຼະ ຫຍ້າຂຶ້ນກໍໄປຫຼົກ. ອັນນີ້ເປັດນີ້ມັນຢາກຍາກແດ່ ຍາກກວ່າອັນເຂົ້າ. ແຕ່ວົງວ່າຍາກທີ່ສຸດນີ້ ຍາກໝ່ອງຄົນຊິມາລັກນີ້ແຫຼະແມ່ ມັນຮ້ອງສຽງດັງ. ໂອ້ຍ ລາງຄືນບໍ່ໄດ້ນອນນະ ລາງຄືນນະ. ເພາະວ່າ ຢ້ານຄົນມາລັກ. ອໍ ນຶກວ່າອີ່ພໍ່ໂກນດັງຊັ້ນດອກ. ບໍ່ແມ່ນເນາະ ສະແດງວ່າຢ້ານຄົນມາລັກເນາະ. ແມ່ນແຫຼະ. ເປັດນີ້ງ່າຍ ລັກງ່າຍນີ້ເນາະ. ໂອ້ຍ ລັກງ່າຍແຫຼະເນາະ. ເປັດໂຕເຮົາລ້ຽງສ່ວນຫຼາຍນີ້ມັນພັດບໍ່ຮ້ອງ ບໍ່ຄືເປັດນີ້ ເນາະ ມັນເປັນເປັດກືບ ວ່າຊີ້ຊະ ເປັດເທບເປັດກືບ. ແລ້ວປັດຈຸບັນນີ້ລ້ຽງຫຼາຍປານໃດ? ປະມານ ສະເລ່ຍແລ້ວບໍ່? ເຈົ້າ. ປະມານ 400 ປາຍ. 400 ກວ່າໂຕ ປາດທິໂທ. ທ່ານຜູ້ຊົມລອງເອົາຈັກຄິດໄລ່ມາຄູນເບິ່ງເນາະ ໂຕໜຶ່ງສະເລ່ຍຕ່ຳໆຊະ 50,000 ກີບ ຄູ ຄູນໃຫ້ 400 ໂຕ ຕົກເປັນເງິນ ແມ່ກໍຄິດໄລ່ບໍ່ເປັນຄືກັນ ຄັນຊິເອົາເບິດຫັ້ນນະ. ຈັ່ງວ່າຈຳໜ້ອຍເທື່ອລະໜ້ອຍເອົາ ຄິດໄລ່ງ່າຍ ເນາະ. ກໍຄືວ່າພວກເຮົາເລີ່ມຕົ້ນຈາກພື້ນຖານເຮັດກະເສດຢູ່ແລ້ວເນາະ ເຮັດກະສິກຳຢູ່ແລ້ວ ແລ້ວມາຫັນປ່ຽນມາເພີ່ມໂດຍການເພີ່ມພູນຜະລິດຜົນ ໂດຍການລ້ຽງເປັດຂຶ້ນຕື່ມແມ່ນບໍ່? ເຈົ້າ. ທິດທາງໃນຕໍ່ໜ້າກໍຄືແມ່ເວົ້າວ່າຈະເອົາພໍ່ພັນ ແລະກໍແມ່ພັນມາສະສົມ ຫຼືວ່າເກັບໄວ້ແມ່ນບໍ່? ແມ່ນແຫຼະ ເຮົາຈະບໍ່ໄດ້ຊື້ໝູ່ອີກເດ້. ບໍ່ໄດ້ຊື້ລູກ ສະແດງວ່າທຳອິດ ຕອນທຳອິດທຳອໍນີ້ແມ່ນໄປຊື້ລູກນ້ອຍມາລ້ຽງກ່ອນເດ້ເນາະ. ແມ່ນແຫຼະ ຊື້ລູກນ້ອຍ 450 ໂຕ. ໂອ້ 450 ໂຕພຸ້ນນະ. ແມ່ນແຫຼະ. ບໍ່ຍາກລະ ຕໍ່ໄປນີ້ມີພໍ່ພັນແມ່ພັນລະກະງ່າຍເນາະ. ແມ່ນ ຖືວ່າເບາະເອງເພາະເອງເລີຍແມ່ນບໍ່? ເບາະເອງເພາະເອງ. ເຮົາກໍໄດ້ຕົ້ນທຶນແດ່ເດ້. ເຈົ້າ ຫຼຸບແດ່ເລັກນ້ອຍກໍບໍ່ເປັນຫຍັງຊ່ວງນີ້. ເນາະ ອາໄສມີເຂົ້າກິນ ທ່ານຜູ້ຊົມ ເຂົ້າຫຼາຍເນາະ ນາ 3 ເຮັກຕາ ຫວ່ານໄປຊື່ໆກໍໄດ້ເງິນລະ ຊິວ່າຊີ້ຊະເນາະ. ເຈົ້າ. ເອົາຈັ່ງຊີ້ແມ່ ຢາກຈະຖາມອີກຢ່າງໜຶ່ງວ່າ ມີລູກສາວທີ່ເພິ່ນໃນໄລຍະຂອງການພັກໂຮງຮຽນນີ້ ກໍຄືສາວນາງເນາະ. ແມ່ນແຫຼະ. ເພິ່ນຊ່ວຍໃນເລື່ອງຂອງການເກືອເປັດເກືອໄກ່ແລ້ວ ເພິ່ນຍັງຊ່ວຍຫຍັງອີກແດ່ ຊ່ວຍວຽກແມ່ນີ້? ໂອ້ຍ ຫຼາຍຢ່າງ. ຄັນຊິ ດຳນາເປັນບໍ່? ເປັນ ດຳນາກໍເປັນ. ຢ້ານປີງບໍ່? ບໍ່. ໂອ້ ເປັນຜູ້ຍິງທີ່ແປກເດ້ນີ້. ບໍ່ຢ້ານປີງ. ໂອ້ ຢາກຈະຮູ້ກັນແລ້ວ. ຄັນຊິເວົ້າແລ້ວວ່າຊ່ຳວ່າຫຼາຍເຕີບຢູ່ເດ້ລູກສາວນີ້. ເປັນມືຂວາໄດ້ເລີຍແມ່ນບໍ່? ແມ່ນແຫຼະ. ແນ່ ທ່ານຜູ້ຊົມ ແມ່ເພິ່ນບັນລະຍາຍອັນສັບພະຄຸນລູກສາວມາຂະໜາດນີ້ ສະແດງວ່າວົງກໍຢາກຈະເຫັນຕົວຈິງສຽງຈິງຂອງນ້ອງເປົ້າໝາຍຕົວເດັ່ນຂອງເຮົາກັນແລ້ວວ່າ ເພິ່ນໜ້າຕາດີ ເອີຍ ບໍ່ແມ່ນເນາະ ຊິງາມຄືແມ່ບໍ່ ຫຼືວ່າຊິດຸໝັ່ນຈັ່ງໃດ? ດຽວເຮົາໄປຕິດຕາມພ້ອມໆກັນເນາະແມ່ເນາະ. ເຈົ້າ. ເຈົ້າ ດຽວເຮົາໄປກັນເລີຍທ່ານຜູ້ຊົມ. ເຈົ້າ ເຈົ້າ. ສູ້ເພື່ອນ້ອງ. ເພາະຊີວິດທຸລະກິດມັນຕ້ອງໄວ ແລ້ວຊິມານັ່ງຊື່ໆກັນເຮັດຫຍັງ? ໄປເຮັດວຽກ. ຊື້ ຂາຍ ໝົດ. ບໍ່ມີທຶນໝູນວຽນເຮັດຈັ່ງໃດ? ກູ້. ກູ້ບໍ່ໄດ້ເຮັດຈັ່ງໃດ? ຊີວິດບໍ່ງ່າຍຂຶ້ນຫຼາຍແມ່ນບໍ່? ສະຖາບັນການເງິນຈຸລະພາກ ເອກພັດທະນາ EMI ຢືມງ່າຍໄດ້ໄວ ໂທເລີຍ ຫຼືຕິດຕໍ່ສາຂາໃກ້ບ້ານທ່ານ. ແດນສະຫວັນຊັ້ນດາວະດິງຕາມຈິນຕະນາການ ຈຳປາຫອມຫວນສົດຊື່ນ ນວນນາງເທບທັງສີ່ງົດງາມ ນາງໜຶ່ງຊົມດວງດອກ ທັງເກັບກອບໃສ່ພາຂັນ. ຈຳປາອວຍພອນຈາກແດນເທບ ລົງສູ່ແດນມະນຸດ. ຈຳປາກາຍເປັນຄຳ ຫວ່ານໃຫ້ໃສແທ້ຄຸນຄ່າເຮືອງ. ຊຸດຄຳປະດັບດອກຈຳປາຄຳ ແມ່ນຄຸນຄ່າຄວາມງາມ ມົນອວຍພອນຈາກເທບທິດາ ມີທີ່ຮ້ານຄຳພູວົງ ຕັ້ງຢູ່ຕະຫຼາດເຊົ້າ ມ.ຊັ້ນ 2 ສາຂາ 3 ຕະຫຼາດວັງທອງໃນພລາຊາ. ຮ້ານຄຳພູວົງ ຄຳມີຄຸນນະພາບ ບໍລິການທີ່ມາຈາກໃຈ. ນ້ອງຢາກໃຫ້ແມ່ນ້ອງກັບມາຄືເກົ່າ. ຈາກເລື່ອງລາວຊີວິດຈິງ ນ້ອງກໍຕ້ອງໄດ້ຂາດໂຮງຮຽນໄປ, ທາງໂຮງຮຽນກໍຕຳໜິ ຂາດໂຮງຮຽນດຸ. ການຕໍ່ສູ້ ຄວາມກະຕັນຍູ ສູ້ເພື່ອນ້ອງ. ສູ້ເພື່ອນ້ອງ. ລາຍການດີໆທີ່ພ້ອມສົ່ງເສີມເດັກນ້ອຍໝົດທຸກຄົນ. ພົບກັນໄດ້ໃນສະຖານີໂທລະພາບລາວຊ່ອງ 3 ທຸກເຊົ້າວັນເສົາ 8 ໂມງເຊົ້າຫາ 9 ໂມງ. ຜະລິດໂດຍພາບ ແລະ ສຽງ ມີໄຊໂປຣໂມຊັນ. ສົນໃຈຕິດຕໍ່ໂຄສະນາ 020 2247 1940. ສະໜັບສະໜູນໂດຍ ສະຖາບັນການເງິນຈຸລະພາກເອກພັດທະນາ EMI. ເອົາລະທ່ານຜູ້ຊົມ, ຕອນນີ້ວົງພາທຸກທ່ານມານັ່ງຢູ່ໃກ້ໆກັບຄົນງາມຄົນໜຶ່ງ ວ່າຊັ້ນເລີຍເດ້ ເຊິ່ງວ່າເປັນນ້ອງໆເປົ້າໝາຍຂອງພວກເຮົານັ້ນເອງເນາະ. ສະບາຍດີ. ໂດຍ ສະບາຍດີ. ເຈົ້າ, ກ່ອນອື່ນໃຫ້ແນະນຳຕົວເອງກ່ອນ. ໂດຍ ສະບາຍດີ, ນ້ອງຊື່ນາງຈັນທະນອມ ຕາລະມະນີເນາະ, ອາຍຸ ຈັກປີລະ? 16 ປີ. 16. ໂດຍ. ໂອ້ ສະແດງວ່າປີໜ້າ 17 ປີຕໍ່ໄປ 18 ເຂົ້າເລືອກຕັ້ງໄດ້ລະ. ໂອ້ຍ ບໍ່ກ່ຽວກັນເລີຍເນາະ. ຊື່ຫຼິ້ນຊື່ວ່າຈັ່ງໃດ? ຊື່ໃຫຍ່. ໃຫຍ່. ໂດຍ. ໃຫຍ່ແທ້ບໍ່? ໂດຍ ໃຫຍ່ສ່ຳໂຕໄດ້. ສະແດງວ່າຄັນຄົນໂຕນ້ອຍນີ້ຊື່ໃຫຍ່, ຄັນຄົນໂຕໃຫຍ່ຈະເປັນຊື່ນ້ອຍ. ເອົາອີກລະ ເອົາ ເອົາ ໃຫຍ່. ໂດຍ. ໄລຍະນີ້ເປັນໄລຍະພັກໂຮງຮຽນແມ່ນບໍ່? ໂດຍ. ແຕ່ກີ້ນີ້ໄປເຂົ້າໂຮງຮຽນຢູ່ໃສ? ເຂົ້າໂຮງຮຽນເທິງບ້ານເຮົານີ້ແຫຼະ ມຊ ເວີນຄຳນີ້ແຫຼະ. ຈາກເຮືອນໄປໂຮງຮຽນໄກບໍ່? ປະມານ 1 ກິໂລນີ້ແຫຼະ. 1 ກິໂລແມັດ. ໂອ້. ໂດຍ. ຫາຍໃຈບໍ່ທົ່ວທ້ອງກໍຮອດແລ້ວເນາະ. ໂດຍ. ໃຊ້ວິທີເດີນທາງໄປຈັ່ງໃດ? ຂີ່ລົດຈັກໄປກັບນ້ອງສອງຄົນ. ນຶກວ່າຈູງລົດຈັກໄປໂຮງຮຽນເນາະ, ບໍ່ແມ່ນເນາະ. ໂດຍ. ແລ້ວປີນີ້ຮຽນຢູ່ຫ້ອງໃດແລ້ວ? ມ.6. ມ.6 ປີຕໍ່ໄປກໍຄື ມ.7. ປີໜ້າຊິຈົບບໍ່? ຈົບ. ຄັນບໍ່ຈົບເດ? ເຮັດນາ. ໂອ້ ສະແດງວ່າມີຂໍ້ກຳນົດວ່າຖ້າຮຽນຈົບຈະໄດ້ໄປ ຮຽນຕໍ່ ຖ້າບໍ່ຮຽນບໍ່ຈົບ ຂໍໃຫ້ເຮັດນາ. ເນາະ ທ່ານຜູ້ຊົມຟັງໄວ້ໃຫ້ດີເດີວ່ານ້ອງໃຫຍ່ຂອງພວກເຮົານີ້ເປັນຕົວຢ່າງໜຶ່ງ. ເພິ່ນບອກວ່າຮຽນແລ້ວຊິບໍ່ໄດ້ເຮັດນາ, ແຕ່ຖ້າວ່າຮຽນບໍ່ຈົບ ໂດຍ ກໍຄື ເຮັດນາ. ນາມີຈັກເຮັກຕາ? 3 ເຮັກຕາ. ເຮັດໜອງນຳ. ເມື່ອກີ້ແມ່ເພິ່ນເວົ້າວ່ານານີ້ມີປະມານ 3 ເຮັກຕາ ຫາກບໍ່ໄລ່ໜອງ. ບັດນີ້ລູກສາວວ່າລວມທັງໜອງນຳກວ່າອີກ. ສະແດງວ່າເພີ່ມວຽກແມ່ນບໍ່? ໂດຍ. ເອົ້າ ຂໍອັນ ແບບວ່າຂໍສອບຖາມກັນແດ່ ແບບເວົ້າງ່າຍໆວ່າ ກ່ອນທີ່ຈະໄປໂຮງຮຽນ ເວົ້າຕອນໄປໂຮງຮຽນກ່ອນນີ້ ໂດຍ ຕື່ນເຊົ້າມາເຮັດຫຍັງກ່ອນອື່ນໝົດ? ເກືອໄກ່ ແລ້ວກໍ ບໍ່ແມ່ນ ເກືອປານຳ. ອ້າຍວ່າບໍ່ແມ່ນ. ເອົ້າ ເຮັດຫຍັງ? ຖູແຂ້ວລະເອີຍ. ອຸ້ຍ ຄັນບໍ່ຊັ້ນກໍປາກເໝັນ. ເວົ້າຢອກ. ຕື່ນເຊົ້າມານີ້ເຮັດຫຍັງແດ່? ເກືອໄກ່ ແລ້ວກໍ ເກືອໄກ່ ອັນທີ່ເກືອໄກ່ ເກືອປາ. ໂດຍ ເກືອປາ ເກືອປານີ້ໃຊ້ວິທີເກືອແນວໃດ? ປະສົມອາຫານໂຍນໃຫ້ ຫຼືວ່າເອົາເທື່ອລະໂຕມາປ້ອນ? ໂຍນອາຫານໃຫ້ມັນເລີຍ. ແລ້ວໄປຊັ້ນນະ ງ່າຍ. ປາເຮົາຫຼາຍບໍ່? ຫຼາຍ ໜອງໜຶ່ງ 30,000 ໂຕພຸ້ນແຫຼະ. 30,000 ໂຕ. ໂອ້ໂຫຍ ມາປີ້ງມື້ລະໂຕ ປາໂທ້ ກິນກຸ້ມ 3 ປີ. ໂອ້ ມັກຢູ່ບໍ່ກິນປາ? ມັກ. ຫຼືວ່າເກືອລະລະ? ກິນນຳ. ໂອ້ ສະແດງວ່າບໍ່ຕ້ອງຄິດຍາກທ່ານຜູ້ຊົມ ບໍ່ໄດ້ຂາຍດອກ. ຂາຍພ້ອມ. ເພາະວ່າໃຫຍ່ລາວຈະເປັນຄົນທີ່ວ່າເກືອພ້ອມກິນພ້ອມວ່າຊັ້ນ. ເອົ້າ ຫຼັງຈາກແລ້ວຈາກເກືອປາແລ້ວໄປເຮັດຫຍັງຕໍ່? ແລ້ວຈາກເກືອປາກະມາລີດເຄື່ອງ. ລີດເຄື່ອງ. ໂດຍ. ອໍ. ອາບນ້ຳອາບໃນ. ອາບນ້ຳອາບໃນ ກຽມເຄື່ອງ ໄປໂຮງຮຽນ. ໄປໂຮງຮຽນ. ໂດຍ. ຫຼັງຈາກກັບໂຮງຮຽນມາຕອນສວຍມາກິນເຂົ້າບ້ານບໍ່? ໂດຍ. ກັບມາເຮືອນມາກິນເຂົ້າສວຍຢູ່ເຮືອນ. ໂດຍ. ແລ້ວໄປຮຽນອີກບາດໜຶ່ງ. ໂດຍ. ກັບມາອີກຕອນແລງອີກຮອບໜຶ່ງ. ໂດຍ. ໂອ້ ສະແດງວ່າມື້ໜຶ່ງໄປກັບກະສີ່ເທື່ອ. ສີ່ຫວາ? ໂດຍ. ແມ່ນ ໄປມາໄປມາເດ້ ສີ່ເທື່ອ ໂດຍ ແມ່ນບໍ່? ລວມກັບຕອນແລງພ້ອມຫົກເທື່ອ. ຫົກເທື່ອ. ໂອ້ ສະແດງວ່າສູ້ຊົນຈັ່ງຊີ້ນີ້ມີເຫດຜົນດຽວແມ່ນບໍ່? ໂດຍ ບໍ່ຢາກເຮັດນາ. ເປັນລູກຊາວກະສິກອນ ແຕ່ວ່າບໍ່ຢາກເຮັດນາ. ເປັນຫຍັງ ຄຳຖາມທຳອິດ ຄວາມວ່າເປັນຫຍັງບໍ່ຢາກເຮັດນາ? ພໍ່ແມ່ເພິ່ນວ່າເຮັດນາແລ້ວມັນທຸກ ຖ້າວ່າໄດ້ຮຽນຈົບແລ້ວໄປຮຽນຕໍ່ ໄດ້ເປັນພະນັກງານລັດ ແລ້ວກະຊິສະບາຍ ໄດ້ກິນເງິນເດືອນ. ອໍ ໂດຍ ກະຄືຢ່າງທີ່ວ່າເນາະ ຊາວນາເປັນກະດູກສັນຫຼັງຂອງປະເທດຊາດກະຈິງເນາະ ກະແມ່ນ ໂດຍ ກະຖືກຕ້ອງ ແຕ່ວ່າຄົນເຮັດນາມັນກະຄືຄົນທີ່ວ່າໄດ້ຕາກແດດຕາກຝົນເນາະ ໂດຍ ຫຼັງສູ່ຟ້າໜ້າສູ່ດິນ ຕື່ນເດິກລຸກເຊົ້າເດ້ເນາະ. ໂດຍ. ເຮົາກະຢາກເປັນຜູ້ງາມເດ້ເນາະ. ໂດຍ ກະຢາກໄປເຮັດວຽກ. ເດ້ ສະແດງວ່າອ້າຍວົງເວົ້ານີ້ມີແບບເຂົ້າຂ່າຍໄດ້ໜ້ອຍໜຶ່ງແມ່ນບໍ່? ໂດຍ. ເອົ້າ ກ່ຽວມາທາງເລື່ອງເປັດທາງຫຼັງເຮົານີ້ ເກືອຈັ່ງໃດແຕ່ລະມື້? ເອົາເກືອກ່ອນ. ເກືອກະເອົາຫົວອາຫານປົນໃສ່ກັບຮຳ ບາງເທື່ອກະເກັບຜັກບົ້ງຢູ່ຄອງມາໃຫ້ມັນກິນນຳ ຊອຍໃສ່ກັນ. ຄອງນີ້ຄອງມາຈາກໃສ? ຄອງເທິງ ຄອງໃຫຍ່ອັນນັ້ນ. ຫຼາຍບໍ່? ຫຼາຍ. ບາງທີເກັບໃສ່ເປົາແລ້ວມາ ເຮົາກິນເອງນຳບໍ່? ບໍ່. ໃຫ້ແຕ່ເປັດກິນຢ່າງດຽວ. ໂດຍ ເຮົາບໍ່ມັກຜັກ. ບໍ່ມັກກິນຜັກ? ໂດຍ. ໂອ້ ລືມໄປ ມັກກິນປາ. ມັກກິນປາ ບໍ່ມັກກິນຜັກ. ອ້າວ ຂັ້ນຕອນການເກືອນີ້ກໍຄືຈະຕ້ອງໄດ້ໄປເກັບຜັກບົ້ງເນາະ ໂດຍ ແລ້ວມາປະສົມກັບອາຫານ ຮຳ ແລ້ວກະມີເຂົ້າເປືອກນຳບໍ່? ມີ ບາງເທື່ອກໍໄດ້ໃສ່ ໃສ່ຫຼາຍແລ້ວມັນກໍເລີຍຊິເບິດ ກໍເລີຍຈົ່ງໄວ້ກິນນຳ. ໂອ້ຍ ໃສ່ເຂົ້າເປືອກຫຼາຍມັນກະຊິໝົດ ກໍເລີຍວ່າຈົ່ງໄດ້ກິນນຳ. ນະ ອ້າວ ເກືອນີ້ເກືອຈັກຄາບແຕ່ລະມື້? ມື້ໜຶ່ງສາມຄາບ. ເຊົ້າແດ່ ທ່ຽງ ແລ້ວກະແລງ. ເຊົ້າ ສວຍ ແລງ ຕາມ ໂດຍ ຄາບອາຫານຄືຄົນເຮົາເລີຍແມ່ນບໍ່? ໂດຍ. ມີມື້ເກືອຫຼາຍກວ່າຫັ້ນບໍ່? ແບບວ່າເພີ່ມ ຢາກໃຫ້ມັນໃຫຍ່ໄວ ສີ່ຄາບ. ໂດຍ. ຖ້າມັນແອວແລ້ວກະຕັກເຂົ້າເປືອກມາໃຫ້ມັນກິນຄອກ. ເອົ້າ ມີແອວນຳຫວາ? ໂດຍ. ໂອ້ຍ ທ່ານຜູ້ຊົມ ເປັດມີແອວ. ຕ້ອງຖາມຜູ້ຊ່ຽວຊານເລື່ອງເປັດເນາະ ເພິ່ນວ່າເປັດມີແອວເນາະ. ຄັນແອວນີ້ຕ້ອງໄດ້ເອົາໄປອ່ອຍເພິ່ນແມ່ນບໍ່? ໂດຍ. ບໍ່ຊັ້ນເພິ່ນຄຽດແມ່ນບໍ່? ໂດຍ. ຄັນເປັດຄຽດເຮັດຈັ່ງໃດ? ຮ້ອງຫວາ? ໂດຍ. ມັນຊິບໍ່ເບິ່ງເຮົາ. ເປັດບໍ່ເບິ່ງເຮົາ. ໂດຍ. ໂອ້ ເປັດຄຽດເດ້. ຈື່ໄວ້ ຜູ້ໃດຊິລ້ຽງເປັດລ້ຽງໄກ່ນີ້ ຕ້ອງບອກວ່າຢ່າໃຫ້ເປັດຄຽດ. ຄັນຖ້າວ່າເປັດຄຽດ ເປັດຊິບໍ່ເບິ່ງເຮົາ. ໂດຍ. ແລ້ວໄດ້ໃຫ້ຢາບໍ່? ໃຫ້ຢາຕ້ານເຊື້ອ ໃຫ້ຢາວັກຊີນ ຢາຫຍັງໃຫ້ ໄດ້ໃຫ້ບໍ່? ໃຫ້ເບິ່ງອາການມັນ ຖ້າມັນຜິດປົກກະຕິແດ່ ເຮົາກໍເອົາຢາມາຕ້ານມັນມ້ຽນ. ເຮົາຈະສັງເກດດ້ວຍວິທີໃດ ຖ້າວ່າຮູ້ວ່າເປັດຜິດປົກກະຕິ? ມັນຊິບໍ່ກິນອາຫານ. ໜຶ່ງ ບໍ່ກິນອາຫານ. ໂດຍ. ສອງ ມັນກະຊິເຫງົາ. ເຫງົາ. ໂດຍ. ອັນດັບທີສາມນີ້ບໍ່ເບິ່ງໜ້າເຮົາ. ໂດຍ. ອັນດັບທີສາມນີ້ຫຼັກໆເລີຍເນາະ ສັງເກດງ່າຍໆ ເປັດບໍ່ເບິ່ງໜ້າເຮົາແມ່ນບໍ່? ໂດຍ. ມັນຄຽດໃຫ້ເຮົາແລ້ວ. ສະແດງວ່າເກືອອາຫານຢ່າງດຽວແລ້ວຍັງບໍ່ແລ້ວ ຕ້ອງໄດ້ເບິ່ງໃນການໃຫ້ຢູກໃຫ້ຢາມັນອີກແມ່ນບໍ່? ໂດຍ. ນ້ຳເດ ໃຫ້ເປັນຈັ່ງໃດ? ນ້ຳໃຫ້ເປັດ ເພາະວ່າເປັດນີ້ເປັນສັດທີ່ມັກນ້ຳແມ່ນບໍ່? ໂດຍ. ຕ້ອງໄດ້ປ່ຽນໃຫ້ຕະຫຼອດບໍ່? ໂດຍ. ເບິ່ງອີກ ຖ້ານ້ຳມັນເບິດໃນກະຊາມແລ້ວກະຕື່ມ. ເບິ່ງຕອນນີ້ຄືວ່ານ້ຳຊິເບິດແລ້ວເດ້ເນາະ. ໃກ້ຊິຮອດຍາມແລ້ວແມ່ນບໍ່? ໂດຍ. ໃກ້ຊິຮອດຍາມ. ໂອ້ ສະແດງວ່າເຮົາຈະຫ່າງຈາກເປັດນີ້ບໍ່ໄດ້ເລີຍແມ່ນບໍ່? ໂດຍ. ຖືວ່າ ບໍ່ໄດ້ໄປທາງໃດເລີຍ. ເລີກຈາກໂຮງຮຽນມາແລ້ວ ຕ້ອງຊ່ວຍພໍ່ຊ່ວຍແມ່ໃນເລື່ອງຂອງການເຮັດສວນເຮັດນາແລ້ວ ຕ້ອງມາ ເຂົາເອີ້ນວ່າມາງົມກັບເປັດອີກແມ່ນບໍ່? ໂດຍ. ຖືວ່າເປັນລູກຮັກເຈົ້າແມ່ນບໍ່ນີ້? ໜ້າຈະແມ່ນ. ຄັນໂຕໃດບໍ່ສະບາຍນີ້ ໃຊ້ເວລາປິ່ນປົວດົນບໍ່? ໂດຍ. ກະເບິ່ງຈົນມັນເຊົາພຸ້ນແຫຼະເນາະ. ເອົາຢາຢອດໃສ່ແລ້ວກະເບິ່ງຢູ່ນັ້ນ. ບາງໂຕນີ້ອາດໃຊ້ເວລາດົນປານໃດ? ສອງມື້ ສາມມື້ ຫຼື ທິດໜຶ່ງ ຫຼື ດົນກວ່າຫັ້ນ? ບໍ່ຮອດອາທິດ. ໂດຍ. ອໍ ສອງສາມມື້ນີ້ແຫຼະ ຖ້າໃຫ້ຢາມັນໄປແລ້ວມັນກະຊິເຊົາ. ອໍ ບາງໂຕກະຕາຍ. ບາງໂຕກະຕາຍ. ເດ້ ທ່ານໝໍຊ່ຽວຊານເປັດເພິ່ນບອກວ່າ ໃນການປົວເປັດນີ້ບໍ່ແມ່ນຊິລອດທຸກໂຕເດ້ ບາງໂຕກະຕາຍ ເພິ່ນວ່າ. ຫຼືວ່າສາເຫດທີ່ມັນຕາຍຍ້ອນມັນເບື່ອເຮົາບໍ? ມັນຄຽດເດ້ ເວລາມັນຫິວແລ້ວເຈົ້າບໍ່ເກືອມັນເດ້. ໂດຍ. ໃຊ້ເວລາລ້ຽງມັນນີ້ດົນປານໃດລະ ໃຫຍ່? ລ້ຽງຊຸດນີ້ແຫຼະແມ່ນຫາກະ 2 ເດືອນປາຍ. ຖືວ່າສາມາດໄດ້ຈຳໜ່າຍໄດ້ຫຼືຍັງ ຫຼືວ່າຂາຍໄດ້ແລ້ວບໍ? ຂາຍໄດ້ແລ້ວ. ມີຄົນມາຊື້ຫຼືຍັງ? ມາຊື້ ວານນີ້ເຂົາເຈົ້າກໍມາຊື້ແຕ່ສອງໂຕ. ສອງໂຕ. ໂດຍ. ອໍ ໄປຈ່າວໄວ້ຫຼາຍຮ້ານແລ້ວ ແຕ່ເຂົາເຈົ້າກໍວ່າ ເຂົາເຈົ້າຍັງມີຂາປະຈຳຢູ່ ເປັດຫຼາຍກະໄປແມ່ນນັ້ນກ່ອນ ບາດແລ້ວເອື້ອຍຊິໂທຫາອີກ. ຍັງຕິດຕໍ່ເຄືອຂ່າຍການຂາຍອີກບາດໜຶ່ງແມ່ນບໍ່? ໂດຍ. ອໍ ສະແດງວ່າເງິນຍັງບໍ່ທັນເຂົ້າກະເປົາເຮົາເນາະ. ໂດຍ. ເອົາ ເວົ້າກັນໄປສຳລັບບັດນີ້ເນາະ. ເອົາ ແລະ ອັນເປັດທີ່ເຫັນຢູ່ນີ້ ອ້າຍວົງສັງເກດວ່າເປັນຫຍັງມັນຕ້ອງເປັນສີຂາວໝົດ? ນ້ອງເລືອກຊື້ແຕ່ໂຕສີຂາວມາລ້ຽງ ມັນງາມ. ອໍ ບໍ່ຢາກໄດ້ໂຕມັນດຳ. ເປັນອີກໜຶ່ງເຫດຜົນ ເປັນອີກໜຶ່ງເຫດຜົນ. ເປັດບໍ່ເບິ່ງໜ້າກະວ່າເປັດຄຽດ. ເປັດນີ້ຊິເອົາມາລ້ຽງກະຢາກໄດ້ແຕ່ໂຕສີຂາວ. ຄັນເປັດສີດຳເດ? ເປັດສີດຳມັນຊິບໍ່ຄືໝູ່ ຖ້າເອົາມາໜ້ອຍ. ອໍ ບໍ່ງາມວ່າຊີ້ຊະ. ໂດຍ. ເປັນຄົນມັກສີຂາວ. ໂດຍ. ແຕ່ໂຕດຳ. ໂອ້ຍ ເປັນຄົນມັກເປັດສີຂາວ ມັກສີຂາວ ສະນັ້ນກໍເລີຍເລືອກເອົາແຕ່ເປັດສີ ຂາວ. ສະແດງວ່າເບິ່ງຈາກສວນ ເບິ່ງຈາກອັນຄອກເປັດເຮົານີ້ຂາວລ້ວນໆເລີຍແມ່ນບໍ່? ໂດຍ. ຄັນມີດຳແດ່ນີ້ແຍກແມ່ນບໍ່? ໂດຍ. ບໍ່ໃຫ້ຮ່ວມແມ່ນບໍ່? ດຳແລ້ວແມ່ນຢູ່ຄອກທາງພຸ້ນ. ເດ ໂດຍ. ເຫັນບໍ່? ສະແດງວ່າເຈົ້າຂອງເພິ່ນນີ້ບໍ່ມັກເປັດສີດຳ. ເປັດສີດຳນີ້ເພິ່ນຈະບໍ່ມັກເລີຍ ສະນັ້ນຈະຕ້ອງໄດ້ແບ່ງອອກແມ່ນບໍ່? ໂດຍ. ເອົ້າ ເວົ້າເລື່ອງການໄປໂຮງຮຽນກ່ອນ. ຖ້າວ່າສົມມຸດວ່າເຮົາຈະໄປຂຶ້ນຮຽນໃນໄລຍະຕໍ່ໄປເນາະ ຕອນນີ້ຄືປິດໂຮງຮຽນແມ່ນບໍ່? ໂດຍ. ມີເວລາຊ່ວຍເຫຼືອພໍ່ແມ່ເບິ່ງເປັດແດ່ເນາະ ເບິ່ງໜອງປາແມ່ນບໍ່? ໂດຍ. ເກືອປາ ແລ້ວກະເບິ່ງທົ່ງໄຮ່ທົ່ງນາພ້ອມແມ່ນບໍ່? ໂດຍ. ແລ້ວຖ້າວ່າໄປໂຮງຮຽນເດ້ ບາດນີ້ຊິແບ່ງເວລາຈັ່ງໃດໃນການມາເຮັດວຽກຊ່ວຍພໍ່ແມ່? ໄປໂຮງຮຽນກະພໍດີເໝາະເລີຍ ເປັດເຮົາກະເກືອສາມຄາບ ເຮົາໄປຕອນເຊົ້າ ແລ້ວກະເກືອແລ້ວ ແລ້ວກະໄປໂຮງຮຽນ. ມາຕອນທ່ຽງ ແລ້ວກະກິນເຂົ້າແລ້ວ ແລ້ວກະເກືອເປັດ ໃຫ້ນ້ຳເປັດ. ແລງໆມາກະໄປເກືອປາອີກບາດໜຶ່ງອີກ. ໂດຍ. ເກືອປານຳ. ໂດຍ. ສະແດງວ່າການໄປໂຮງຮຽນກັບການເຮັດວຽກຢູ່ເຮືອນນີ້ບໍ່ເປັນອຸປະສັກເລີຍ. ໂດຍ. ສາມາດຢູ່ນຳກັນໄດ້ ໄປນຳກັນໄດ້ແມ່ນບໍ່? ໂດຍ. ມີຄວາມສຸກບໍ່ ເວລາໄດ້ໃຫ້ອາຫານເກືອເປັດບໍ່ນີ້? ເວລາເຫັນເປັດກິນແລ້ວແບບ ເຂົາເອີ້ນວ່າໂມມມັນນະ ສົບປັບໆໆໆມັນນະ. ໂດຍ ມັນກິນຫຼາຍແລ້ວກະມີຄວາມສຸກ ຖ້າມັນກິນບໍ່ຫຼາຍນີ້ ອຸກໃຈ ວ່ານາງໜ້າບູດຊີ້ໃສ່ເນາະ. ໂດຍ. ຫຼືວ່າ ປ້າ ເປັນນຳເປັດຄຽດໃຫ້ເຮົາບໍ່ນີ້ ເຄີຍຄິດບໍ່? ໂດຍ. ເອົາລະທ່ານຜູ້ຊົມ ອັນນີ້ເປັນເລື່ອງທີ່ແບບວ່າເວົ້າຫຍອກສາວໃຫຍ່ເພິ່ນເນາະ ນ້ອງໃຫຍ່ເພິ່ນວ່າ ເອົາໃຫຍ່ ຄວາມຝັນກໍຄືມີຢູ່ວ່າຢາກຈະຖາມ ຮູ້ແລ້ວວ່າອະນາຄົດນີ້ບໍ່ຢາກເຮັດນາ. ໂດຍ. ແລ້ວກໍບໍ່ຢາກມາລ້ຽງເປັດນີ້ ຫຼັງຈາກຮຽນຈົບ ມ.7 ແລ້ວ ຄິດວ່າຕົວເອງຢາກໄປເຮັດວຽກຫຍັງ? ບໍ່ ຮຽນຕໍ່ກ່ອນບໍ? ໝາຍເຖິງວ່າ ເອົ້າ ເຮົາຕ້ອງຮູ້ກ່ອນວ່າເຮົາຢາກເຮັດຫຍັງ ເຮົາຈຶ່ງຈະໄປຮຽນອັນນັ້ນເດ. ສົມມຸດວ່າຢາກເປັນແພດ ຕ້ອງໄປຮຽນແພດຫັ້ນນາ. ໂດຍ. ຢາກເປັນຫຍັງ? ອາຊີບຢາກເປັນຫຍັງ? ເມື່ອກ່ອນກະເຄີຍຄິດຢູ່ເດ້ວ່າເຈົ້າຂອງບໍ່ຢາກເຮັດນາ ແລ້ວມາລ້ຽງເປັດ ແລ້ວເຮັດແບບ ເຮັດວຽກການກະເສດນີ້ກະ ມາລ້ຽງຊຸດດຽວນີ້ກະມັກມັນລະ. ມັກລະ? ໂດຍ. ອໍ. ຄິດວ່າໃຫຍ່ມາກະຮຽນກະເສດ ຖ້າມີເງິນຊິຊື້ລົດໄຖໃຫຍ່ ແລ້ວກະຊິໄຖນາ. ເອົາອີກແລ້ວ. ປູກຜັກອີກຫຼາຍໆ ໂລດ 3 ເຮັກຕາ. ໂອ້ ເອົາ 3 ເຮັກຕາ. ອໍ ສະແດງວ່າບໍ່ເຮັດນາ ແຕ່ຊິສືບຕໍ່ເຮັດກ່ຽວກັບການກະສິກຳ. ຟັງແລ້ວງົງບໍ່ທ່ານຜູ້ຊົມ? ບໍ່ຕ້ອງງົງ ບໍ່ຕ້ອງງົງ. ເມື່ອກ່ອນເຄີຍຄິດ ນັ້ນ ເຄີຍຄິດບໍ່ຢາກເຮັດນາ. ໂດຍ. ນັ້ນເປັນຄວາມຄິດຂອງເມື່ອກ່ອນເນາະ. ໂດຍ. ແຕ່ວ່າປັດຈຸບັນນີ້ກໍຄືພໍ່ແມ່ຝາກຄວາມຫວັງວ່າໃຫ້ລູກຕັ້ງໃຈຮ່ຳຮຽນໃຫ້ມັນ ໂດຍ ຈົບ ໃຫ້ມັນ ຫຼັງຈາກຮຽນຈົບແລ້ວໄປຮຽນຕໍ່ ຢາກຮຽນກະເສດກໍຕ້ອງໄດ້ໄປຮຽນກະເສດເນາະ. ໂດຍ. ເອົາຄວາມຮູ້ໃນການຮຽນວິຊາກະເສດນັ້ນມາ ເວົ້າບໍ່ໄດ້ກໍຄືຕ້ອງໄດ້ມາສອນພໍ່ເຮົາໄດ້ບັດນີ້ແມ່ນບໍ່? ໂດຍ. ແມ່ນແຫຼະ ພໍ່ເຮົາສອນເຮົາມາແລ້ວເດ້ ບັດນີ້ເຮົາໄປຮຽນມາແລ້ວເຮົາມາສອນພໍ່ເຮົາຄືນແມ່ນບໍ່? ໂດຍ. ຄິດວ່ານາ 3 ເຮັກຕານີ້ເຮົາຊິເຮັດຫຍັງແດ່? ປູກຜັກ ຜັກອີ່ຫຍັງຫວາ? ອີ່ຫຍັງຫວາ? ເຮົາຄິດບໍ່ອອກ ເຮົາຮູ້ແຕ່ອັນນັ້ນ ກົກມັນ. ເຮົາຮູ້ແຕ່ກົກມັນ. ໂດຍ. ຕົ້ນມັນເປັນຈັ່ງໃດ? ມີຂາຍຢູ່ຕະຫຼາດ? ໂດຍ. ມັນບໍ່ຄືຫອມລາບ ມັນແມ່ນຜັກອີ່ຫຍັງເກາະ? ເຊນເນີຣີ. ບໍ່. ບໍ່ແມ່ນຜັກຫອມລາບ ບໍ່. ຜັກບົວລະພາ ເຮົາເຄີຍເຫັນເຂົາເຈົ້າເຮັດກະສິກຳສະອາດຫັ້ນນະ. ໂອ້ ຜັກບົວລະພາ ໝາກບົວລະພາ. ໂດຍ. ໂອ້ ຕົ້ມໃສ່ປາຄໍ່ເນາະ ໄປບໍ່ມື້ແລງເຮົາລົງໜອງເລີຍບໍ່? ໂອ້ ໂດຍ ຢາກປູກຜັກອັນນັ້ນ. ໂດຍ ເຫັນເພິ່ນເຮັດກະສິກຳສະອາດແຫຼະ ເຫັນຢູ່ໃນໂທລະພາບເຮົາຫັ້ນແຫຼະ. ແມ່ນລະ ໂດຍ ໂດຍ. ໂດຍ ແລ້ວເພິ່ນເຮັດກົກພຽງແອວພີ້ແຫຼະ ເພິ່ນເກັບມາງາມໆ ແລ້ວຢາກເຮັດຄືເພິ່ນ. ຖືວ່າຕົວເອງຢາກຈະໄປຮຽນເອົາວິຊາຄວາມຮູ້ໃນເລື່ອງຂອງການກະສິກຳ ການກະເສດເນາະ ໂດຍ ແລ້ວມາເຮັດໃຫ້ກັບຄອບຄົວເຮົາ ປູກ ໂດຍ ວ່າແບບວິທີສະອາດເນາະ ບໍ່ໃສ່ ໂດຍ ປຸຍ ບໍ່ໃສ່ສານເຄມີ ແລ້ວເຮັດໃຫ້ມັນງາມ ວ່າຊີ້ຊະ ໂດຍ ແມ່ນບໍ່? ເຫັນບໍ່ທ່ານຜູ້ຊົມ ຜູ້ຍິງຄົນໜຶ່ງ ບໍ່ໄດ້ໂຕນ້ອຍເດ້ ໂຕໃຫຍ່ເດ້ ຊື່ໃຫຍ່ພ້ອມເນາະ. ຕອນນີ້ຍັງຮຽນຢູ່ ມ.6 ເນາະ ຍັງເປັນຊ່ວງຂອງພັກໂຮງຮຽນຢູ່ ແຕ່ວ່າອະນາຄົດຄວາມຝັນຂອງເພິ່ນກໍຄືຢາກຈະໄປຮຽນຈົບໃຫ້ ມ.7 ຫຼັງຈາກນັ້ນກໍຊິເລີ່ມຄິດວ່າຢາກໄປຮຽນກະເສດແມ່ນບໍ່? ໂດຍ. ເພື່ອຊິໄດ້ມາພັດທະນາພື້ນດິນ ໂດຍ ຕອນຫຍ້າທີ່ວ່າພໍ່ແມ່ມີໃຫ້ຢູ່ແລ້ວເນາະ ໃຫ້ມັນເກີດເປັນເງິນເປັນຄຳຂຶ້ນ. ແຕ່ວ່າເວົ້າເລື່ອງໂຕເປັດເຮົານີ້ກ່ອນນີ້ ບັນຫານີ້ຄືມັນຫຼາຍນີ້ ກິນຈັ່ງໃດລະບັດນີ້? ແລ້ວສົມມຸດວ່າເປັດເກີດອອກມາຈັ່ງຊີ້ນີ້ ເຮົາຊິມີແຜນອະນາຄົດຈັ່ງໃດ? ຕອນນີ້ນ້ອງລ້ຽງໄວ້ສ່ຳນີ້ແລ້ວ ອະນາຄົດຊິມີການເພາະພັນຂຶ້ນຕື່ມບໍ່ ຫຼືວ່າຈັ່ງໃດ? ໂດຍ ຖ້າມັນອັນນັ້ນ ຖ້າມັນບໍ່ແອ່ວດຸ ກໍຊິເພາະພັນມັນຕື່ມ. ມັນເປັນອີກເຫດຜົນໜຶ່ງແມ່ນບໍ່? ຖ້າມັນບໍ່ແອ່ວດຸ ໂດຍ ເຮົາຊິເພາະພັນ ເອົາເພາະພັນມັນໄວ້. ໂດຍ. ເອົາຕົວຜູ້ກັບຕົວແມ່ໄວ້ແມ່ນບໍ່? ໂດຍ. ເກີດລູກອອກມາແລ້ວກໍເອົາລູກມາລ້ຽງອີກບາດໜຶ່ງ. ໂດຍ. ອ້າວ ກໍທຳໃຈຊ່ວຍເປັດເນາະທ່ານຜູ້ຊົມເນາະ. ເປັດສີຂາວຢູ່ທາງດ້ານຫຼັງນີ້ ເພິ່ນບອກວ່າບໍ່ໃຫ້ມັນແອ່ວ ຄັນມັນແອ່ວແລ້ວ ເຮົາຊິບໍ່ລ້ຽງມັນຕໍ່. ໂດຍ. ເອົາເຖາະທ່ານຜູ້ຊົມ ຝາກໄວ້ກັນຕື່ມ ສຳລັບຜູ້ໃດທີ່ວ່າຍັງສິ້ນຫວັງ ຫຼືວ່າທໍ້ແທ້ຢູ່ ຫຼືວ່າຮູ້ສຶກອິດເມື່ອຍກັບການຮ່ຳຮຽນ ເອົາຕົວຢ່າງຈາກນ້ອງໃຫຍ່ນີ້ເປັນຕົວຢ່າງວ່າ ການເຮັດວຽກໄປພ້ອມແມ່ນບໍ່? ຊ່ວຍພໍ່ ໂດຍ ຊ່ວຍແມ່ຂອງພວກເຮົາ ເຮັດວຽກເຮືອນວຽກຊານ ເກືອເປັດເກືອໄກ່ ເບິ່ງປູເບິ່ງປາ ກໍຄືກິດຈະກຳທີ່ສາມາດເຮັດຊ່ວຍເພິ່ນໄດ້ແມ່ນບໍ່? ໂດຍ. ບໍ່ໄດ້ແບບວ່າເປັນຫຍັງທີ່ລຳບາກເລີຍ ແຖມຍັງເປັນຄວາມສຸກອີກ ຄືໃຫຍ່ເວົ້າແຫຼະວ່າ ເຫັນເປັດກິນແຊບ ເຫັນເປັດກິນຫຼາຍໆ ເຮົາກໍຍິ້ມ ຄັນເປັດບໍ່ກິນ ເປັດຄຽດໃຫ້ເຮົາ ເຮົາກໍບູດ. ໂດຍ. ປະມານນັ້ນ. ເອົ້າ ຮອດໂມງຊິໄດ້ໄປເກືອມັນແລ້ວ ໄປ ພາກັນໄປເກືອເປັດດີກວ່າບໍ່ເຮົາ? ໄປ ໂດຍ ໄປເກືອເປັດເນາະ ໄປ ໄປ. ສູ້ເພື່ອນ້ອງ. ແດນສະຫວັນຊັ້ນດາວະດຶງຕາມຈິນຕະນາການ ຈຳປາຫອມຫວນສົດຊື່ນ ນວນນາງເທບທັງສີ່ງົດງາມ ນາງໜຶ່ງຊົມດວງດອກ ທັງເກັບກອບໃສ່ຜ້າຂັນ. ຈ ພົ້ນຈາກແດນເທບ ລົງສູ່ແດນມະນຸດ. ຈຳປາກາຍເປັນຄຳ ຫວ່ານໃຫ້ໃສແທ້ຄຸນຄ່າເຮືອງ. ຊຸດຄຳປະດັບດອກຈຳປາຄຳ ແມ່ນຄຸນຄ່າຄວາມງາມ ມົນອວຍພອນຈາກເທບທິດາ ມີທີ່ຮ້ານຄຳພູວົງ ຕັ້ງຢູ່ຕະຫຼາດເຊົ້າ ມ.ຊັ້ນ 2 ສາຂາ 3 ຕະຫຼາດວັງທອງໃນພລາຊາ. ຮ້ານຄຳພູວົງ ຄຳມີຄຸນນະພາບ ບໍລິການທີ່ມາຈາກໃຈ. ຖອນເງິນເປັນສິ່ງທີ່ດີ ເພື່ອເປັນທຶນການສຶກສາຕໍ່ໆໄປ. ເຮົາຖອນເງິນມ້ຽນເພື່ອອະນາຄົດຂອງເຮົາ. ເພິ່ນສອນໃຫ້ເຮົາປະຢັດ, ເພິ່ນສອນໃຫ້ເຮົາຈ່າຍ. ເຮົາຖອນເງິນນີ້ດີ, ຖອນໄວ້ເພື່ອອະນາຄົດຕໍ່ໄປ. ດີໃຈຫຼາຍທີ່ໄດ້ມີເງິນໃນອະນາຄົດ. ຝາກເພື່ອອະນາຄົດຂ້າງໜ້າ. ເພິ່ນເປີດໂອກາດໃຫ້ເຮົາ ເພື່ອເຮັດໃຫ້ເຮົາບໍ່ຈ່າຍຟຸມເຟືອຍ, ປະຢັດຊ່ວຍຄອບຄົວ. ໄດ້ມີບັນຊີເງິນຝາກເປັນຂອງຕົວເອງ, ມີເງິນຖອນໄວ້ເພື່ອອະນາຄົດ, ໃຊ້ຍາມຈຳເປັນເຮົາກໍເອົາອອກມາໃຊ້. EMI ກໍສອນໃຫ້ເຮົາຮູ້ຈັກການວາງແຜນເພື່ອອະນາຄົດ. ຂອບໃຈທີ່ເຮັດໃຫ້ເຮົາມີໂອກາດຝາກເງິນ, ຮູ້ຈັກການຊ່ວຍເຫຼືອພໍ່ແມ່. ກ້າວນ້ອຍໆ ສູ່ກ້າວທີ່ຍິ່ງໃຫຍ່ EMI ພ້ອມເບິ່ງແຍງທຸກບາດກ້າວຂອງທ່ານ. ສະໜັບສະໜູນໂດຍ ສະຖາບັນການເງິນຈຸລະພາກເອກພັດທະນາ EMI. ສູ້ເພື່ອນ້ອງ. ເອົາລະ ຕອນນີ້ໄປເກືອກັນເຮົາ. ໂດຍ. ໂອ້ຍ ມາໃຊ້ແຮງງານຜູ້ໃຫຍ່ເຈົ້ານີ້. ໃສ ເຮົາເຂົ້າໄປເລີຍບໍ? ໂດຍ. ເຂົ້າມາເລີຍ. ໂອ້ ເພິ່ນຕ້ອນຮັບດີເນາະ ຍິ້ມໃສ່. ໃສ່ ເອົານ້ຳໃສ່ໃສ? ໂດຍ ໃສ່ຊາມນີ້. ໃສ່ຊາມນີ້ ໃສ່ເບິດເດ້ ໃສ່. ດຽວອ້າຍວົງຊິໄດ້ໄປຕັກອີກ. ໄປຕັກອີກແມ່ນບໍ່? ຊິໄດ້ໄປຕັກອີກແມ່ນບໍ່? ເອົາຖອກນ້ຳໃສ່ນີ້. ຖອກນ້ຳໃສ່. ເອົາ ໂດຍ ໃສ່ ຖອກນ້ຳໃສ່. ເອົາ ລອງຖອກເບິ່ງ. ຮຳ ແລ້ວກໍເຂົ້າເປືອກ. ອາຫານ ຮຳ ເຂົ້າເປືອກ. ອາຫານ ຮຳ ເປືອກ. ໂດຍ. ຖາມກ່ອນວ່າ ເອົ້າ ໃຫຍ່ ອ້າຍຢາກຖາມວ່າ ອາຫານທີ່ເຮົາເອົາມາເກືອເປັດນີ້ນະ ແລ້ວກະໂຕເປັດຕອນຍັງນ້ອຍທີ່ເຮົາເອົາມາລ້ຽງນີ້ ເຮົາເອົາເງິນທຶນມາຈາກໃສ? ເອກພັດທະນາເພິ່ນໃຫ້ທຶນນ້ອງມາ. ຖືວ່າເພິ່ນສົ່ງເສີມໃນເລື່ອງຂອງການເສີມສ້າງອາຊີບ ເສີມສ້າງລາຍໄດ້ແມ່ນບໍ່? ໂດຍ. ໂດຍສະເພາະແມ່ນນ້ອງທີ່ເປັນສະມາຊິກ ຫຼືວ່າເປັນນ້ອງເປົ້າໝາຍຂອງພວກເຮົານີ້ແມ່ນບໍ່? ໂດຍ. ຖືວ່າສະຖາບັນເອກພັດທະນາເພິ່ນຊ່ວຍສົ່ງເສີມຢ່າງເຕັມທີ່. ໂດຍ. ແມ່ນແລ້ວ ກໍເລີຍໄດ້ອາຫານ ໄດ້ຢາ ໄດ້ເປັດມາລ້ຽງ. ໂດຍ. ສ້າງລາຍຮັບໃຫ້ກັບຄອບຄົວ ແລະ ຕົວເອງເພີ່ມຂຶ້ນອີກແມ່ນບໍ່? ໂດຍ. ແລະ ວິທີເກືອບັດນີ້ ເອົາເຮັດຈັ່ງໃດເກືອ? ມີມາແລ້ວອາຫານ ເອົາຈັ່ງໃດ? ເອົານ້ຳໃສ່ບໍ່? ໂດຍ ເອົານ້ຳໃສ່ແລ້ວ. ອ້າວ ເອົານ້ຳໃສ່ ຄົນ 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 ຄົນໄປຄົນມາ ຄົນຢູ່ຫັ້ນແຫຼະແມ່ນບໍ່? ນີ້ ໂຕຖ້າກິນກະຖ້າຢູ່ແລ້ວນີ້ນະ. ຄົນຈົນໃຫ້ມັນອັນນັ້ນ ແບບວ່າມັນກິນງ່າຍ ມັນຊິບໍ່ຕິດຄໍມັນຫັ້ນນະ. ເອົາໃຫ້ມັນກິນໂຕມັນເປັນຜົງແຫຼະ ມັນ ຕິດຄໍ. ຕິດຄໍ. ໂດຍ. ເດ້ໆ ມັນມາ ມາ ປິບໆ ມາໄວ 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 ມາກິນ. ໂອ້ ເດ້ ມັນບໍ່ຄຽດເຈົ້າແລ້ວໄດ໋ນີ້ ມັນກິນ ເຫັນບໍ່ນີ້? ຄັນມັນຄຽດນີ້ມັນບໍ່ກິນແມ່ນບໍ່ນີ້? ໂດຍ ມີບາງໂຕມັນຄຽດ. ແນ່ ໂຕນັ້ນປິ່ນຫຼັງ ສະແດງວ່າມັນຄຽດແມ່ນບໍ່? ອ້າວ ຄົນໆໆໆ ໃຫ້ມັນກິນ. ໂອ້ ແຕ່ລະມື້ຕ້ອງໄດ້ເກືອຫຼາຍປານນີ້ພຸ້ນຫວາ? ອັນນີ້ຍັງວ່າບໍ່ຫຼາຍເດນີ້. ອັນນີ້ຂັ້ນເບົາໆ. ໂດຍ. ໂອ້ ຖ້າວ່າຄັນໜັກໆນີ້ຊິຫຼາຍກວ່ານີ້ແມ່ນບໍ່? ໂດຍ ອັນນີ້ມັນແອວຊື່ໆ ເອົາມາໃຫ້ມັນກິນເຊົາແອວ. ເຊົາແອວ. ໂດຍ. ເວນກຳທ່ານຜູ້ຊົມເອີຍ ເປັດແອວນີ້ໃຫ້ກິນໜ້ອຍໆ ສ່ຳຄຸໜຶ່ງ. ຄັນຖ້າວ່າບໍ່ແອວນີ້ຊິກິນປະມານສ່ຳໃດເນາະ? ບໍ່ແມ່ນເປັນຟຸ້ຍພຸ້ນຫວາ? ສາມຄຸປາຍ. ສາມຄຸກວ່າໆ ສາມຄຸປາຍ. ໂອ້ ເບິ່ງ ຄົນແລ້ວກໍແບ່ງໄປທາງພຸ້ນທາງພີ້ແດ່ແມ່ນບໍ່? ໂດຍ. ບໍ່ຕ້ອງເອີ້ນມັນບໍ່? ມັນຫາກຍ່າງມາກິນເອງບໍ່? ໂດຍ ໂຕມັນບໍ່ຄຽດມັນມາເອງ. ໂຕມັນບໍ່ຄຽດມັນມາເອງ. ຖ້າໂຕມັນຄຽດເດ? ມັນບໍ່ມາ. ໂຕມັນຄຽດ ມັນກໍຈຶ່ງມາກິນ. ໝູ່ນີ້ແຫຼະມັນຈຶ່ງມາກິນ. ໂອ້ຍ ເປັນຕາເມື່ອຍນຳເປັດເດ້ເນາະ. ມີໂຕຄຽດໂຕບໍ່ຄຽດອີກບັດນີ້. ອ້າວ ປະສົມໃຫ້ເພິ່ນ. ເອົາໄປທາງພີ້. ມາ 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 ມາກິນ ຢ່າສູ່ຄຽດ. ໂອ້ຍ ເປັນເປັດຫຍັງລະຄຽດ. ນີ້ ໂຕນີ້ກໍໄປ ນີ້ ນີ້ ໂຕນີ້ຄຽດ ເຫັນບໍ່ນີ້ ກິນນີ້. ໂດຍ. ເດ້ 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 ທາງນັ້ນກໍໃຫ້ແມ່ນບໍ່? ໃຫ້. ໂອ້ ເອົາແວບລອດໄປ. ໃຫ້ມັນ. ໂອ້ ມາຫຍຸ້ມກິນເອົາແທ້ເອົາວ່າ. ອັນນີ້ກິນເຊົາຄຽດຊື່ໆແມ່ນບໍ່ນີ້? ຍັງບໍ່ໄດ້ກິນແທ້ແມ່ນບໍ່ນີ້? ໂດຍ. ໂອ້ໂຫ ປາໂທ້ ປາໂທ້ ຫຸ້ມໃສ່ແລ້ວ ຫຸ້ມໃສ່ແລ້ວບັດນີ້. ສະແດງວ່າມື້ໜຶ່ງເກືອສາມຄາບນີ້ກໍຊິເປັນຈັ່ງຊີ້ແມ່ນບໍ່? ໂດຍ. ຖ້າຄາບພິເສດກໍຄືຄາບທີ່ເພິ່ນແອວຈັ່ງຊີ້. ໂດຍ. ໂອ້ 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 ນີ້ ມີການຕື່ມນ້ຳອີກແມ່ນບໍ່? ເຮັດໃຫ້ມັນປຽກໆໄວ້ ມັນຈຶ່ງບໍ່ຕິດຄໍມັນແມ່ນບໍ່? ໂດຍ. ມັນກິນງ່າຍແມ່ນບໍ່? ໂດຍ. ເປັດນີ້ສັງເກດວ່າເວລາກິນອາຫານແລ້ວຕ້ອງກິນນ້ຳໃສ່ນຳແມ່ນບໍ່ນີ້? ໂດຍ. ມັນຕິດຄໍມັນເດ້. ມັນຕິດຄໍມັນເດ້ເນາະ. ເຮົາຕ້ອງໄດ້ຄົນລະອຽດໃຫ້ມັນກິນເດ້. ໂອ້ຍ ບາງໂຕນີ້ຢາກກິນໃນມືພຸ້ນເດ້. ເອົາ ລອງເອົາໃສ່ມືໃຫ້ເພິ່ນກິນເບິ່ງດູ. ອັນນ່າ ນັ້ນໆໆ ເອີຍ ມັກເພິ່ນລະໂຕນີ້ນະເດ້. ສົງໄສເປັນເປັດໂຕຜູ້ບໍ່ຈັກນີ້. ເຫັນບໍ່ ເຫັນບໍ່ ເຫັນບໍ່? ນີ້ໆ ເອົາມາອີກລະ ໃຫ້ເພິ່ນອີກ ໃຫ້ເພິ່ນອີກ ໃຫ້ເພິ່ນອີກ. ນີ້ເຈົ້ານີ້ຢາກກິນຫຼາຍເດີ ເຈົ້ານີ້ຢາກກິນຫຼາຍແລ້ວເດີ ເຫັນບໍ່? ນີ້ ໂອ້ ສາມລະ ເອົາ ສີ່ຄຳ. ພໍກ່ອນ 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 ປັນໂຕອື່ນກິນເດ້. ໂອ້ຍ ເອົາໃຈແຕ່ເພິ່ນຜູ້ດຽວ ນີ້ນະ. ເດ້ໆ ໝົດແລ້ວ ໝົດແລ້ວ ໝົດແລ້ວ. ເຕີມ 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 ເຕີມ. ເອົາເຕີມປະ. ໂອ້ ກິນພໍບໍ່ງອນ ກິນພໍບໍ່ຄຽດເນາະ. ແລ້ວໂຕນັ່ງວ່າຊັ້ນເດ ມັນຄຽດແມ່ນບໍ່? ໂດຍ. ໝູ່ກິນເບິດແລ້ວ ມັນກໍຈຶ່ງຄ່ອຍມາ. ອໍ ໄປ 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 ໄປເກືອໂຕມັນບໍ່ຄຽດກ່ອນຊັ້ນນະ. ໂອ້ ໃສ່ ລອງໄລ່ມັນມາເບິ່ງດູ. ມາ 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 ໄປ ຊິວໆໆ. ໂອ້ຍ ກໍບໍ່ມາກິນຢູ່ດີເນາະ. ກໍແປກເນາະທ່ານຜູ້ຊົມເນາະ. ໂຕໃດຄຽດເພິ່ນວ່າເພິ່ນບໍ່ກິນ ແຕ່ວ່າໂຕໃດບໍ່ຄຽດນີ້ເພິ່ນກິນດີ. ມັນກິນລະແກ່ງພ້ອມ ຄືເມົາຢາລະກິນລະກໍແກ່ງຊີ້ພ້ອມເລີຍ. ໂອ້ ຈະສັງເກດແມ່ນຄວາມໃຫຍ່ເນາະ ເນາະ ບໍ່ມີສີດຳປົນຈັກໂຕແມ່ນບໍ່? ໂດຍ. ໂຕນີ້ເບິ່ງບໍ່ຄືເປັດເນາະ ໂຕນ້ອຍໆປ້ອມໆດີໄວ້ເນາະ ປາກກໍສັ້ນໆຊະ. ໜ້າຮັກດີ ໜ້າຮັກດີ. ໂຕຜູ້ກັບໂຕແມ່ເຮົາຈະສັງເກດຈັ່ງໃດ? ໂຕແມ່ມັນກໍຊິໂຕສັ້ນໆ ສັ້ນໆ ນ້ອຍໆ ໜ້ອຍໜຶ່ງ. ໂຕຜູ້ເດ? ໂຕຜູ້ມັນກໍໂຕໃຫຍ່ໆ ສູງໆ ສູງໆ ກິນຫຼາຍອີກແມ່ນບໍ່? ໂດຍ. ໂຕຜູ້ນີ້ບໍ່ດີເນາະ ກິນຫຼາຍກວ່າໂຕແມ່. ແລະການລ້ຽງມານີ້ ສັງເກດວ່າໂຕຜູ້ກັບໂຕແມ່ໂຕໃດໄດ້ນ້ຳໜັກ ຫຼືວ່າໂຕໃຫຍ່ກວ່າກັນ? ໂຕຜູ້. ໂຕຜູ້ແມ່ນເອົາໄປຂາຍໄດ້ນ້ຳໜັກດີກວ່າແມ່ນບໍ່? ໂດຍ. ອໍ ສະແດງວ່າໂຕ ກິນຫຼາຍເດ້. ສະແດງວ່າໂຕແມ່ນີ້ບໍ່ຄ່ອຍມີປະໂຫຍດຫຼາຍເນາະ ມີແຕ່ໄດ້ຕອນເປັນໄຂ່ແມ່ນບໍ່? ໂດຍ. ເດ້ໆ ເລີ່ມເຊົາຄຽດແລ້ວເນາະ. ເມື່ອກີ້ຍັງຄຽດກັນຢູ່. ມາ ມາ ມາກິນ ມາກິນ ເຊົາຄຽດກັນເດີ. ຖ້າໃຫຍ່ບໍ່ຢູ່ແລ້ວແມ່ນໃຜຊິ ມັນກະສ່ວນໜ້ອຍທີ່ນ້ອງຊິບໍ່ຢູ່ ແບບໄປເລາະຂາຍເປັດນີ້ ບາງເທື່ອພໍ່ກັບແມ່ ແລ້ວກະນ້ອງເຂົາເຈົ້າເກືອ. ກໍມີ ຍັງມີຜູ້ຊ່ວຍຢູ່ເນາະ. ໂດຍ. ແຕ່ວ່າຫຼັກໆແລ້ວແມ່ນເຮົາເປັນຫົວໜ້າແກ້ງໃນການບໍລິຫານແມ່ນບໍ່? ໂດຍ. ໄປໃສໄດ້ເບິ່ງຕັ້ງແຕ່ເປັດຢູ່ນີ້. ເນາະ ເວລາປ່ວຍກໍເອົາຢາໃຫ້ໃສ່ໃຫ້ມັນແມ່ນບໍ່? ໂດຍ. ນີ້ແມ່ນບໍ່ຢາ? ໂດຍ. ໃຫ້ວິທີໃດ? ໂຕລະຢອດ. ໂຕລະຢອດ. ໂດຍ. ເອົາມືຈັບໂຕມັນຂຶ້ນມາ ສອງຄົນຊ່ວຍກັນຈັບ. ໂດຍ. ແລ້ວກໍຢອດໃສ່. ໂດຍ. ຢອດຈັກມື້? ຢອດຜ່ານໄປແລ້ວກໍແລ້ວ ບໍ່ໃຫ້ຢອດອີກຫຼາຍເທື່ອ. ຢອດເທື່ອດຽວ. ຢອດເທື່ອດຽວ. ໂດຍ. ຖ້າລອດກໍລອດ. ໂດຍ. ຖ້າບໍ່ລອດກໍໄປ. ໂດຍ. ແລ້ວກໍມີຢາຜົງອີກນຳ. ຢາຜົງອີກນຳ. ໂດຍ. ຢາຜົງເຮັດຈັ່ງໃດ? ຕີໃສ່ນ້ຳໃຫ້ມັນກິນຫວາ? ໂດຍ. ແມ່ນແລ້ວ ແຊ່ໃສ່ນ້ຳໃຫ້ມັນ. ສ່ວນຫຼາຍມັນມັກເປັນພະຍາດບໍ່? ບໍ່. ກໍບໍ່ຄ່ອຍເປັນແມ່ນບໍ່? ໂດຍ. ຖ້າເຮົາຮູ້ວ່າມັນຕິດຫວັດໜ້ອຍໜຶ່ງ ເຮົາກໍເອົາຢານີ້ຢອດໃຫ້ມັນ ແລ້ວມັນກໍເຊົາຫັ້ນນະ. ເອົາອອກຈາກໝູ່ມັນແລ້ວກໍແລ້ວ. ເພື່ອວ່າບໍ່ໃຫ້ມັນໄປຕິດກັບໝູ່ຂອງມັນອີກຕື່ມແມ່ນບໍ່? ໂດຍ. ໂຕນີ້ແມ່ນໂຕທີ່ມັນຕິດພະຍາດບໍ່? ໂຕທີ່ແບ່ງໄວ້ນີ້ ໂຕທີ່ມັນນອນກິ້ງຢູ່ນີ້ ຫຼືວ່າເປັນຈັ່ງໃດ? ບໍ່ ໂຕນີ້ກະສ່ຳກັນຫັ້ນແຫຼະ. ໂຕທີ່ມັນອັນນັ້ນ ແບບວ່າຈັ່ງໃດ? ມັນກະເຫງົາໆຢູ່ແລ້ວ. ຕິດເຊື້ອ. ຄ້າຍໆກັບວ່າມັນມີອາການຕິດເຊື້ອ ມັນຄຽດເນາະ. ໂດຍ. ມັນບໍ່ມ່ວນກັບໂຕ. ມັນບໍ່ມ່ວນໃຈມັນ ບໍ່ມ່ວນກັບໂຕມັນ ເນາະ. ຝາກກັນໄວ້ຕື່ມທ່ານຜູ້ຊົມ ສຳລັບທ່ານໃດທີ່ສົນໃຈຢາກຈະປະກອບອາຊີບແມ່ນບໍ່ໃຫຍ່? ໂດຍ. ຢາກຈະລ້ຽງເປັດເປັນອາຊີບ ຢາກຈະເສີມສ້າງລາຍໄດ້ໃຫ້ກັບຄອບຄົວໂດຍທີ່ບໍ່ຕ້ອງແບບວ່າເພິ່ງພາເງິນພໍ່ແມ່ຫຼາຍແມ່ນບໍ່? ໂດຍ. ອີກຢ່າງໜຶ່ງກໍເປັນສະມາຊິກຂອງສະຖາບັນເອກພັດທະນາຂອງພວກເຮົານີ້ ເພິ່ນກໍຍັງຊ່ວຍເຫຼືອໃນເລື່ອງຂອງເງິນທຶນແມ່ນບໍ່? ໂດຍ. ແມ່ນແລ້ວ. ອັນນີ້ເຮັດໃຫ້ເຮົາມີອາຊີບດີໆຈັ່ງຊີ້ເນາະ. ໂດຍ. ທ່ານຜູ້ຊົມທ່ານໃດທີ່ວ່າຢາກຈະເລີ່ມຕົ້ນຈາກສິ່ງນ້ອຍໆໄປຫາສິ່ງໃຫຍ່ໆ ຈາກກ້າວນ້ອຍໆໄປກ້າວຈຸດໃຫຍ່ໆ ສະຖາບັນເອກພັດທະນາຂອງພວກເຮົາກໍສາມາດຊ່ວຍທ່ານໄດ້ ບໍ່ວ່າຈະເປັນລ້ຽງເປັດ ລ້ຽງປາ ລ້ຽງໄກ່ ເຮັດນາ ອີ່ຫຍັງກໍແລ້ວແຕ່ແມ່ນບໍ່? ຜັກກໍໄດ້. ແມ່ນແລ້ວ ອະນາຄົດຂອງເຮົາປູກຜັກ ໂດຍ ປູກຜັກອັນບົວລະພາເນາະ. ໂດຍ. ຕົ້ນໃຫຍ່ໆເລີຍເນາະ. ໂດຍ. ເອົາ ຕອນນີ້ເກືອຕໍ່ໄປ ໄປໆ ເກືອ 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 ເກືອ. ສູ້ເພື່ອນ້ອງ. ແດນສະຫວັນຊັ້ນດາວະດຶງຕາມຈິນຕະນາການ ຈຳປາຫອມຫວນສົດຊື່ນ ນວນນາງເທບທັງສີ່ງົດງາມ ນາງໜຶ່ງຊົມດວງດອກ ທັງເກັບກອບໃສ່ຜ້າຂັນ. ຈຳປາອວຍພອນຈາກແດນເທບ ລົງສູ່ແດນມະນຸດ. ຈຳປາກາຍເປັນຄຳ ຫວ່ານໃຫ້ໃສແທ້ຄຸນຄ່າເຮືອງ. ຊຸດຄຳປະດັບດອກຈຳປາຄຳ ແມ່ນຄຸນຄ່າຄວາມງາມ ມົນອວຍພອນຈາກເທບທິດາ ມີທີ່ຮ້ານຄຳພູວົງ ຕັ້ງຢູ່ຕະຫຼາດເຊົ້າ ມ.ຊັ້ນ 2 ສາຂາ 3 ຕະຫຼາດວັງທອງໃນພລາຊາ. ຮ້ານຄຳພູວົງ ຄຳມີຄຸນນະພາບ ບໍລິການທີ່ມາຈາກໃຈ. ທ່ານຜູ້ຊົມ, ນີ້ກໍເປັນອີກສິ່ງໜຶ່ງທີ່ສະຖາບັນເອກພັດທະນາຂອງພວກເຮົາ ຫຼືວ່າ EMI ໄດ້ມອບໃຫ້ກັບສະມາຊິກ ຫຼືວ່ານ້ອງຜູ້ທີ່ເປັນເປົ້າໝາຍໃນການສ້າງຖານະຄອບຄົວໂຕເອງໃຫ້ດີຂຶ້ນ ແລະ ເສີມສ້າງລາຍໄດ້ເພື່ອຫຼຸດຜ່ອນຄ່າໃຊ້ຈ່າຍຂອງພໍ່ແມ່ ແລະ ອີກຢ່າງໜຶ່ງຍັງເປັນການເລີ່ມຕົ້ນຂອງວິທີສ້າງອາຊີບຂອງໂຕເອງ ຕັ້ງແຕ່ເຍົານ້ອຍຈົນໄປເຖິງເຍົາວະຊົນໃຫຍ່. ເອົາງ່າຍໆ ຄືຕັ້ງແຕ່ລຸ້ນນ້ອຍຈົນໄປເຖິງລຸ້ນໃຫຍ່ນັ້ນເອງເນາະ. ສະຖາບັນເອກພັດທະນາຂອງພວກເຮົາກໍຄືເລັງເຫັນຈຸດນີ້ເປັນຈຸດສຳຄັນ. ທ່ານຜູ້ຊົມທ່ານໃດກໍຕາມທີ່ຢາກຈະປະກອບອາຊີບ ຫຼືວ່າສົນໃຈຢາກຈະລົງທຶນເຮັດກິດຈະກຳອັນໃດອັນໜຶ່ງ ກໍຢ່າລືມເນາະ ສາມາດພົວພັນກັບສະຖາບັນເອກພັດທະນາຂອງພວກເຮົາກັນໄດ້ ແລະ ຢ່າລືມຕິດຕາມລາຍການສູ້ເພື່ອນ້ອງຂອງພວກເຮົາກັນໄດ້. ລາຍການດີທີ່ຈະສົ່ງເສີມໃຫ້ນ້ອງໆຜູ້ທີ່ມີຄວາມສາມາດ, ຄວາມຄິດ, ຄວາມອ່ານ, ນອກຈາກຮຽນໜັງສືເກັ່ງແລ້ວ ຍັງສາມາດຊ່ວຍວຽກຄອບຄົວ, ສ້າງລາຍໄດ້ ຫຼືວ່າລາຍຮັບໃຫ້ກັບຄອບຄົວແບບນີ້ ກໍສາມາດແນະນຳກັນ, ຢ່າລືມກັນເນາະ. ສຳລັບມື້ນີ້ ວົງ ແລະ ທີມງານສູ້ເພື່ອນ້ອງຕ້ອງຂໍລາກັນໄປກ່ອນ. ພົບກັນໃໝ່ໄດ້ໃນອາທິດໜ້າ. ສຳລັບອາທິດນີ້ຂໍກ່າວຄຳວ່າ ສະບາຍດີ. ສູ້ເພື່ອນ້ອງ.